ຢູ່ດີມີແຮງ ມີດີມີແຮງຄືກັນ ມີແຕ່ວ່າ ເອົາໄດ້ເນາະ ຫອມໂລດນະ ໄດ້ ໄດ້ ເປັນຫຍັງ ແກ້ມລູກເນາະ ຫອມກໍໄດ້ ນົບມື ອັນນີ້ຂອງພໍ່ໃຫ້ ໂອເຄ ແຕ່ອັນນີ້ ຊື້ຫຍັງບັດນີ້ ດຽວຊິເອົາເງິນໃຫ້ກ່ອນເນາະ ໃຫ້ແມ່ຊະກ່ອນເນາະ ເນາະ ກໍໃຫ້ແມ່ກໍໄດ້ ແລ້ວແຕ່ ໃຫ້ແມ່ກ່ອນເດີ ໃຫ້ຄ່າຄອໄກ່ ໃຈ ໂອ້ ນົບມືອີກ ນົບມືອີກ ໂອ້ ເປັນຄ່າຄອໄກ່ນະ ເປັນຄ່າຄອໄກ່ ເປັນຄ່າຄອໄກ່ ຂ້ອຍກໍມີບໍ່ຫຼາຍ ທີ່ເຈົ້າຮູ້ຫັ້ນແຫຼະ ໄດ້ກະພໍໄດ້ແຕ່ຊື້ຢູ່ຊື້ກິນຫັ້ນແຫຼະເນາະ ແຕ່ລະເດືອນກະ ຫົວໃຫ້ຫຍັງ ດີໃຈເນາະ ເອົາເງິນໃຫ້ເນາະ ເຮົາແຫຼະຄືຊຶ້ງແນວໃດກໍບໍ່ຮູ້ເດ້ເຮົາ ຈະໄດ້ໃຫ້ ບໍ່ໃຫ້ດອກ ໃຫ້ເບິ່ງກ່ອນຊະ ວ່າດີໃຈບໍ່ກໍດີໃຈເນາະ ແບບເຖິງບໍ່ຫຼາຍກໍແບບສ່ຳນີ້ກໍດີໃຈເນາະ ແບບວ່າຢ່າງໜ້ອຍກໍຊ່ອຍກັນຫັ້ນນະ ກໍບໍ່ໄດ້ວ່າຫຍັງ ມີຫຍັງກໍບອກ ອັນໃດຂ້ອຍພໍຊ່ອຍໄດ້ຂ້ອຍກໍຊ່ອຍ ກະແນວໃດມັນໜັກ ບໍ່ກ້າບອກແຫຼະ ຢ້ານແບບຕ່າງຄົນຕ່າງມີພາລະ ເຂົ້າໃຈຢູ່ ພີ່ນ້ອງເນາະ ກໍພໍຮູ້ຢູ່ ແຕ່ວ່າເງິນມັນບໍ່ແມ່ນເງິນຂ້ອຍດອກ ເວົ້າຫຍັງ ກໍເງິນໂຕແລະໂຕໃຫ້ເນາະ ໂອ້ ເງິນ 2000 ບໍ່ແມ່ນເງິນຂ້ອຍດອກ ເປັນເງິນບໍ່ຕຽງເພິ່ນ ເອີຍ ເງິນ ຂ້ອຍນະບໍ່ມີ ຂ້ອຍນະ ນີ້ໃຫ້ທາງສາວທອງເດີ ເນາະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ຂ້ອຍກໍບໍ່ມີນະ ຊິວ່າຈັ່ງໃດເນາະ ເຂົ້າໃຈຢູ່ ບໍ່ມີ ບໍ່ມີພີ່ນ້ອງ ແຕ່ກໍພໍໄດ້ຢູ່ພໍໄດ້ກິນເລັກໆນ້ອຍໆ ແຕ່ວ່າຊິໃຫ້ຈົນບໍ່ມີດີມັນກໍແມ່ນ ຊິໃຫ້ບໍ່ມີດີມັນກໍບໍ່ແມ່ນ ກໍພໍໄດ້ ພໍໄດ້ ພໍໄດ້ພີ່ນ້ອງ ອັນນັ້ນແຫຼະ ເນາະ ຢູ່ເປັນ ນັ່ງລຸ່ມອີກ ຂໍໄດ້ຢ່າງດີບໍ່ ກະບໍ່ແມ່ນເງິນລາວດອກ ຊິພາກ ໂອ້ ທີ່ຈິງບໍ່ໄດ້ອົມ ມັດໄວ້ຊື່ ມັດຢູ່ນີ້ ມັດໄວ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກີນເດ້ນີ້ ເກີນເດ້ ເກີນ ເອົາ ເຈັດຫ້າ ມີ 1000 ເນາະ 65 ອັນນີ້ ເກີນ ເອົາໄປໃຊ້ຊະ ເອົາເຂົ້າກະເປົາ ນ້ອງປັອບນີ້ 2000 ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເອົາເງິນນ້ອງປັອບໄປລະວ່າຊະ ກັບໃຈດີເນາະ ບາງຄົນເພິ່ນກໍໃຊ້ຄຳຫຍາບນະ ໂດຍ ຄ້າຍໆວ່າ ເຂົ້າໃຈ ເຂົ້າໃຈ ກໍເລີຍຂ້ອຍບໍ່ໄດ້ຂຶ້ນໄປ ບໍ່ໄດ້ອົມເດີພີ່ນ້ອງເດີ ບໍ່ໄດ້ອົມເນາະ ຍັງມັດໄວ້ຢູ່ນີ້ ໜັງກະຕິ້ວນີ້ນະ ເບິ່ງ ຈົນ ບໍ່ໄດ້ອົມ ມັດໄວ້ຊື່ ເບິ່ງຢູ່ໜັງກະຕິ້ວເລີຍນີ້ເນາະ ບໍ່ໄດ້ອົມເນາະ ມີແຕ່ວ່າຝາກໃຫ້ທາງບ່າວບຸນໄປມອບໃຫ້ເພິ່ນແດ່ເດີ ໂດຍ ອັນນີ້ເປັນຂອງທາງນ້ອງປັອບ ເພິ່ນຊິບໍ່ວ່າຂ້ອຍອົມຕໍ່ບໍ່ ເຈົ້າ ເຮົາກະພໍໄດ້ໃຫ້ໄປຊື້ ປັນເຮົາ ຍັງບໍ່ໃຫ້ເຮົາຊ້ຳ ພໍໄດ້ໃຫ້ໄປຊື້ອັນວ່າ ຂອງລຸງນີ້ເນາະ ປາແດກແປ້ງນົວຫັ້ນແຫຼະ ແມ່ນບໍ່ ໃຫ້ເຮົາບໍ່ ໄດ້ ພໍໄດ້ ເພິ່ນຊິລ້ຽງໄກ່ໃຊ່ບໍ່? ອໍ ລ້ຽງໄກ່ນະ ໄກ່ຕີນີ້ ລ້ຽງຂາຍ. ໂອ້ ນີ້ລູກຊາຍ. ແຈ້ງຢູ່ເນາະ ບໍ່ເຈັບເນາະ. ໂດຍ ອ້າວ ພີ່ນ້ອງເອີຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ກະສຳລັບຄລິບນີ້ ທາງບ່າວຍາວເອງກະຍັງຢູ່ເຮືອນຢູ່ຊານ ທາງບ່າວບຸນ ຫຼືວ່າທາງລຸງບຸນກັບປ້າຈ່ອຍ ພີ່ນ້ອງເອີຍ ຫຼືວ່າຢູ່ທາງເຮືອນນ້ອງສາທິດນັ້ນແຫຼະ ພີ່ນ້ອງເອີຍເນາະ ຫຼືວ່າທາງເຮືອນສາວທອງ ພີ່ນ້ອງເອີຍເນາະ. ຈະຕໍ່ຈາກຄລິບທີ່ແລ້ວ ກໍຄລິບ ທັງຄລິບໝູ່ຄູ່ທີມງານ ພີ່ນ້ອງເອີຍ. ຄລິບທີມງານກະຊິມີເຮຮາກັນໜ້ອຍໜຶ່ງ ພີ່ນ້ອງເອີຍ ກໍເນື່ອງຈາກວ່າຫຼິ້ນໃຫ້ມີສີສັນນີ້ເດີ ພີ່ນ້ອງເດີ ກໍບໍ່ຕ້ອງ ບໍ່ຕ້ອງລະມາບໍ່ຍາວເດີພີ່ນ້ອງເດີ. ກະໃຫ້ມັນມີສີສັນໃນຄລິບໝູ່ຄູ່ແດ່ພີ່ນ້ອງເອີຍເນາະ ໃຫ້ມັນແບບມີເຮຮາເນາະ. ກະພໍດີພີ່ນ້ອງເອີຍ ທາງບ່າວຍາວກະເດືອນລະເທື່ອເນາະ ຊິໄດ້ພໍ້ໄດ້ເຈີກັບທາງລູກຊາຍພີ່ນ້ອງເອີຍ. ກະເນື່ອງໃນໂອກາດມື້ນີ້ກະເພິ່ນໂທຫາບ່າວຍາວຕະຫຼອດຢູ່ແລ້ວ ກະສົ່ງສຽງຫາຕະຫຼອດເນາະພີ່ນ້ອງເນາະ. ບາງມື້ບາງເທື່ອກະສົ່ງຫາພໍ່ເຕີມເງິນໃຫ້ເຮົາແດ່ເນາະ ບ່າວຍາວກະບໍ່ໄດ້ເຄີຍຂັດເດ້ ກະເຕີມໃຫ້ລູກຕະຫຼອດເນາະ. ແລ້ວກະຕໍ່ມາກະທາງບ່າວຍາວລູກວ່າ ເລື່ອງໄກ່ນີ້ແຫຼະພີ່ນ້ອງເນາະ ກະມັນເປັນຄວາມສຸກຂອງເພິ່ນເນາະ ເປັນຄວາມສຸກຂອງເພິ່ນ. ແລ້ວກະທາງບ່າວຍາວກະມັນບໍ່ໄດ້ເດືອດຮ້ອນໃຜ ແລ້ວກະບໍ່ໄດ້ເຮັດໃຫ້ຊາວບ້ານເດືອດຮ້ອນເນາະ. ກະຖ້າໄປທາງທີ່ດີໄດ້ທີ່ດີ ໄກ່ນີ້ຄັນມັນລຸ້ງມັນເລື່ອງໄດ້ກະຖືວ່າໃຫ້ເປັນລ້ຽງຊີບເພິ່ນໄດ້ເລີຍກະດີພີ່ນ້ອງເນາະ. ພໍດີເພິ່ນຂໍເງິນນຳພໍ່ໄປເຮັດຄອກໄກ່ພີ່ນ້ອງເນາະ. ທາງບ່າວຍາວກະໄດ້ເງິນຈາກໂຄສະນາຈາກຢູທູບນີ້ແຫຼະພີ່ນ້ອງເອີຍ ກະບໍ່ດົງບໍ່ຫຼາຍ ກະຊິມອບໃຫ້ລູກ ກັບສ່ຳທີ່ບ່າວຍາວຊ່ອຍໄດ້ພີ່ນ້ອງເນາະ. ກະໄກ່ເພິ່ນກະຢອດຢຽດຢູ່ພີ່ນ້ອງເອີຍ ຈັກມີຈັກໂຕຕອນນີ້ ກະຄືເຫັນເພິ່ນເຮັດຄອກໄກ່ປອກໆແປກໆຢູ່ໃດພີ່ນ້ອງເອີຍຕອນນີ້. ມີແຕ່ກ່ອນອື່ນກະຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ ຖ້າຜູ້ໃດເບິ່ງແລ້ວບໍ່ງາມຫູງາມຕາແນວໃດກະພີ່ນ້ອງເອີຍ. ຕອນນີ້ກະບ່າວຍາວກະພະຍາຍາມທຳໜ້າທີ່ພໍ່ໃຫ້ດີທີ່ສຸດ ກະບໍ່ໄດ້ເຄີຍແບບ ສ່ຳທີ່ເຮົາເຮັດ ພໍ່ຄົນໜຶ່ງເຮັດໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ກະພະຍາຍາມອອກມາໃຫ້ມັນດີທີ່ສຸດເນາະ ກະບໍ່ເຄີຍປະເຄີຍຖິ້ມລູກຈັກເທື່ອໃດພີ່ນ້ອງເອີຍ. ກະແຕ່ວ່ານ້ອງຍອດທິບເພິ່ນກະບໍ່ໄດ້ເຄີຍຂໍສິ່ງຂອງໃຫຍ່ໆຈັກເທື່ອພີ່ນ້ອງເອີຍເນາະ. ກະຖືວ່າໃນຮອບນີ້ເພິ່ນນະ ພໍ່ເຮົາຢາກເຮັດຄອກໄກ່ຫັ້ນນະພີ່ນ້ອງ ບ່າວຍາວກະເປັນເງິນສ່ວນໂຕບ່າວຍາວເອງນີ້ແຫຼະພີ່ນ້ອງເອີຍ ທີ່ບ່າວຍາວຫາມາເອງເນາະ ແລ້ວກະຊິມາໃຫ້ລູກໄປເຮັດຄອກໄກ່ ກະເດືອນໜ້າເດືອນໃນ ແລ້ວກະຈັ່ງວ່າກັນພີ່ນ້ອງເອີຍເນາະ. ເອົາສ່ຳທີ່ບ່າວຍາວຫາໄດ້ໃນຕອນນີ້ພີ່ນ້ອງເອີຍ. ໄກ່ກະບ່າວຍາວກະຊື້ໃຫ້ຫຼາຍເທື່ອແລ້ວເນາະ ກະໃຫ້ທຸກເດືອນຫັ້ນແຫຼະພີ່ນ້ອງ. ໄປ ແນວໃດກະດຽວໄປເບິ່ງໄປຊົມເບິ່ງນຳກັນພີ່ນ້ອງເອີຍ. ກຳລັງຕອກຄອກໄກ່ປ່ອງໆເປ່ງໆຢູ່ເນາະ ກະກາງຄ່ຳກາງຄືນແດ່ຫັ້ນແຫຼະພີ່ນ້ອງເອີຍເນາະ. ກັບຮູ້ສຶກວ່າເພິ່ນຢາກເຮັດ ເພາະວ່າມັນຖືກຝົນນະພີ່ນ້ອງເອີຍເນາະ. ກະສະຖານທີ່ໝ່ອງລ້ຽງໄກ່ລ້ຽງກາກະຊິບໍ່ອຳນວຍສະດວກປານໃດພີ່ນ້ອງເອີຍ ເພາະວ່າມັນກະເນາະ ໄກ່ກະຊິບໍ່ຈີ້ ໜ້າຈະແມ່ນເນາະ. ອັນນີ້ກະບໍ່ຈີ້ໃຫ້ຫຼາຍກະໄດ້ນິວເດີ ມັນຢາກຊ່ອງຢາກປິວພີ່ນ້ອງເອີຍ ມັນຢາກເປື້ອນ. ມັນບໍ່ໜາວບໍ່ອາທິດນີ້ນະ? ໄກ່ນີ້ ມັນບໍ່ນັ້ນບໍ່? ມັນຕ້ອງມີມຸ້ງກວມອະ ມັນຕ້ອງມີມຸ້ງກວມ. ມຸ້ງກວມເດ້. ມາເຫັນຄອກໄກ່ທາງລູກຊາຍພີ່ນ້ອງເອີຍ ເຮັດ ກຳລັງເຮັດປອກໆແປກໆຢູ່ເນາະ. ໂອ້ ເຮັດໄດ້ລູກ ສະບາຍດີເດີນະ ສະບາຍດີ. ໂອ້ ຍິງ ສະບາຍດີປ້າລຸງໃໝ່ແດ່ລູກ. ໂອເຄ ເຮັດງາມໆເລີຍ ໃຫຍ່ເລີຍ. ໃຜເຮັດອອກແບບໃຫ້ນີ້? ໃຜເຮັດອອກແບບເຮືອນຊານ ອັນເຮືອນຊານໄກ່ເຈົ້ານີ້? ໃຜອັນເຮັດໃຫ້ນີ້? ຂ້ອຍລາວ. ຮະ? ອໍ ລຸງ ລຸງ. ຈ້າງເພິ່ນບໍ່ ຫຼືວ່າແນວໃດ? ບໍ່ຮູ້ຄືກັນ. ແມ່ເຈົ້າເຮັດໃຫ້ບໍ່? ແລ້ວບັດນີ້ເຈົ້າຊິເອົາໄວ້ໃສບັດນີ້ນະ? ໄວ້ນີ້ ໄວ້ຢູ່ຂ້າງເຮືອນນີ້ເລີຍ? ຍົກໄດ້ຢູ່. ໄປເຄື່ອນທີ່ເລີຍບໍ່? ເຄື່ອນທີ່ເລີຍ. ແຕ່ວ່າມັນບໍ່ມີອັນນັ້ນເນາະ. ຮະ? ມັນບໍ່ມີຮົ່ມຫັ້ນນະ. ແມ່ນໆ ມັນບໍ່ມີເດີ່ນ ບໍ່ມີຫຍັງທີ່ມີຮົ່ມ. ແຕ່ວ່າໄກ່ນີ້ກໍ ມັນຊິບໍ່ຕາຍບໍ່ເຮັດ? ມັນຊິບໍ່ຕາຍ ບໍ່ຕາຍດອກ. ໃຊ້ໄມ້ເບິ່ງ ມາເບິ່ງດູ ຊິລອງເຮັດເບິ່ງດູມາ. ມາເຮັດຄອກໄກ່ໃສ່ລູກຂ້ອຍແດ່ນີ້. ເຮີ້ຍ ເຮັດຈັ່ງໃດນີ້ນະ? ມາເບິ່ງຄອກໄກ່ລູກຊາຍ. ໃຊ້ອັນ ເຮົາໃສ່ຊິໄດ້ບໍ່ໄດ້ບໍ່ເຮີ້ຍ? ໃຫຍ່ໂພດ. ເຫັນລູກຊາຍລ້ຽງໄກ່ຕີບໍ່? ໂອ້ ຕີ ລ້ຽງໄກ່ຕີ ລ້ຽງໄກ່ຕີເນາະ. ເອົາໄມ້ມາ ເອົາພ້າມາດູອາທິດ ຊິລອງກັນ. ຄົນຕີໄດ້ລະ ເຮັດຄົນຕີຕອກຕັ້ມ ໃສ່ພ້ານະ ພ້ານະ. ໃຜເຮັດນີ້? ເຈົ້າເຮັດຢູ່ບໍ່ນີ້? ເຈົ້າບໍ່ໄດ້ເຮັດບໍ່? ເຮັດຢູ່ ເຮັດຢູ່. ໃສ່ເອົາຜ້າມາດູ ຊິຊົ່ວນະ ຈັກບາດນະ. ກາງຄືນແດ່ພີ່ນ້ອງເອີຍ ເພາະວ່າກາງເວັນກໍມາບໍ່ທັນ. ໂດຍ ຄອກມັນໄດ້ຢູ່ ຄອກມັນ ຄອກມັນໄດ້ຢູ່ບໍ່? ມັນໃກ້ລົດຂ້ອຍບໍ່ຈໍ້ເນາະ. ໂດຍ ຢ່າລະ ບໍ່ເປັນຫຍັງເນາະ. ສະບາຍດີເດີພີ່ນ້ອງເອີຍ. ໄກ່ ເຈົ້າຕ່ຳໆຢູ່. ໂອ້ ອັນນີ້ເນາະ. ໂອ້ຍ ໄດ້ຍິນຢູ່ພີ່ນ້ອງເອີຍ. ສາວທອງວ່າເຮັດຄອກໄກ່ໃຫ້ລູກ ບໍ່ເຫັນໄປຮ້ານສອງມື້ແລ້ວ. ນີ້ບໍ່? ເຮັດອັນນີ້ນ້ອຍໆນີ້ບໍ່? ແມ່ນແລ້ວ. ເຮັດເປັນເນາະ. ປົກກະຕິຊິໄປຊຸມື້ ເຫັນສອງມື້ແລ້ວ. ໂອ້ ສະບາຍດີ. ໂດຍໆ ເຮັດຈັກທິດ. ສະບາຍດີ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໃຈເຢັນ ໃຈເຢັນ. ໃຜເຮັດຄອກໄກ່ໃຫ້ໂຕ? ລຸງ. ລຸງ. ລຸງກັບໃຜ? ກັບໃຜລະ? ລະບ່າວ. ລະບ່າວ. ບ່າວຫຍັງ? ບ່າວເກດ. ບ່າວເກດ. ໃຜອີກ? ປ້າ. ໂອ້ ປ້າລາວ. ອໍ ຫຼາຍຄົນດີແທ້ນີ້. ອໍ ໂອ້ ຊ່ອຍກັນຫຼາຍຄົນດີເນາະ. ເບິ່ງຫາສະລອງຜ້າເບິ່ງກ່ອນ. ເພິ່ນນອນໄຮ່ນອນນາເບິດຕິແທ້ນີ້ເນາະ. ຈັ່ງວ່ານີ້ແຫຼະ. ເພິ່ນຊິລ້ຽງໄກ່ແທ້ບໍ່? ໂດຍ. ອໍ ລ້ຽງໄກ່ນະ ໄກ່ຕີນີ້. ໂດຍ. ລ້ຽງຂາຍ. ໂອ້ ນີ້ລູກຊາຍຕັ້ງແຕ່ ຊ່ຳ ເຮົາຄື ຊ່ຳໃດວະ? ຊ່ຳໄອຕີ ໂອ້ ຊ່ຳ ຕັ້ງແຕ່ຍັງນ້ອຍ ແຕ່ຍັງນ້ອຍພຸ້ນແຫຼະເນາະ. ທີ່ວ່າເຮົາຮູ້ຈັກກັນເນາະ. ບາດນີ້ຮູ້ຈັກກັບບ່າວຍາວກະໄດ້ເຂົ້າໄປ ບ່າວຍາວກັບສາວທອງນະໄປຫາເງິນຢູ່ໄທແຕ່ກ່ອນນະ. ແລ້ວກະເອົາລູກນີ້ໄວ້ນຳເອື້ອຍ ເອື້ອຍບ່າວຍາວນີ້. ຈັກປີຕອນນັ້ນ? 6 ເດືອນ. 6 ເດືອນ. ອໍ ແລ້ວຕອນນີ້ຈັກປີ? 13 ບໍ່? ຊິເຂົ້າ 14 13 ປາຍ ເກືອບ 14 ເລີຍ ເກືອບ 14. ຜ່ານມາ 10 ກວ່າປີແລ້ວພີ່ນ້ອງເນາະ. ໃຫຍ່ໄວ. ໃຜພາໂຕເຮັດ? ໃຜພາເຮັດລ້ຽງໄກ່? ໝູ່. ໝູ່. ແລ້ວມັນພໍໄດ້ ມັນພໍໄດ້ບໍ່? ໄດ້ຢູ່. ໄດ້ຢູ່. ໂຕເທົ່າໃດ ຍົກຕົວຢ່າງເຂົາຂາຍກັນເດ້? ໂຕນ້ອຍບໍ່? ແມ່ນ ໂຕນ້ອຍກັບໂຕໃຫຍ່ນະ ມີລາຄາເທົ່າໃດ? ຍົກຕົວຢ່າງ ໂຕນັ້ນກໍໄດ້ ທຳໄງ? 150,000 150,000. ອໍ ເວົ້າງ່າຍໆ ແສດງວ່າໂຕໃດມັນຕີເກັ່ງກໍໄດ້ລາຄາ ນັ້ນບໍ່ປ້າ? ຍົກຕົວຢ່າງຕອນນີ້ ສະບາຍດີປ້າ. ຍັງ ໄກ່ຍັງບໍ່ຫຼາຍ. ໄກ່ຍັງບໍ່ຫຼາຍບໍ່ ຫຼືວ່າເຈົ້າເຄີຍຂາຍຢູ່ບໍ່ ຫຼືວ່າຍັງມີແຕ່ຊື້ມາກ່ອນຢູ່ຕອນນີ້? ຍັງ. ຍັງບໍ່ມີປະສົບການປານໃດນະ ເລື່ອງຂາຍຍັງບໍ່ຮູ້ປານໃດ. ຍັງບໍ່ຮູ້. ໂຕລະ 150,000 ມັນກໍສ່ຳປີ້ງໄກ່ຊະໂນນະ. ມັນກໍສ່ຳໄກ່ລ້ານທົ່ວໄປເນາະ. ມັນກໍຕີເດ້. ຖ້າມັນເກັ່ງ ຖ້າມັນເກັ່ງໄດ້ຂຶ້ນອີກ. ຖ້າໄກ່ໃຫຍ່ມັນເກັ່ງ. ໂຕເຄີຍຮູ້ນຳໝູ່ໂຕທີ່ຜ່ານມາເກັ່ງສຸດ ເຂົາເຄີຍຂາຍໄດ້ໂຕເທົ່າໃດ? 800,000. 800,000. ຄືເປັນ ໂອ້ ໂຕ 150,000 ນີ້. ຄັກ ຄະແນນໂຕເກັ່ງນີ້ແບບຂໍເອົາມາໂຕລະ 30,000 40,000. ແມ່ນ ແມ່ນໆໆ ແທ້ ແມ່ນ ເຊື່ອຢູ່ ຜະລິດໂຕລະແສນບາດ. ຂ້ອຍຊື້ໃຫ້ຕອນສົງການນັ້ນກໍລ້ານໜຶ່ງ. ໂຕລະ ຊື້ໃຫ້ເພິ່ນນີ້ ຊື້ໃຫ້ເພິ່ນ. ອໍ ໂຕມາຂາຍໂຕ 150,000 ບໍ່ຕິດ. ຄືວ່າເອົາໄປແລກຄັບ ເອົາໄປແລກກັບໝູ່ຄັບ ຫາຍໄປກັບຕາ. ພໍຊື້ມາລ້ານໜຶ່ງໄປຂາຍ 150,000 ແລ້ວບໍ່ມີເງິນຊື້ກິນເດ້. ເຈົ້າໃຫ້ແຖວປີ້ງໄກ່ຊິໂນນະ. ແຕ່ຂ້ອຍກໍບໍ່ໄດ້ຄ່ອຍ ຊິວ່າຈັ່ງໃດ ເຮົາກໍບໍ່ມີຄວາມຮູ້ໃນດ້ານໄກ່ຄືກັນນະ ກໍບໍ່ໄດ້ເບິ່ງນຳລູກປານໃດ ແຕ່ວ່າກໍມີແຕ່ລູກ ແຕ່ລະເດືອນກໍລູກສົ່ງມາຫາ ກໍຢາກໄດ້ນັ້ນນີ້ກໍຊື້ໃຫ້. ມີແຄ່ນັ້ນນະ. ລູກວ່າຢາກໄດ້ໂຕນັ້ນໂຕນີ້ ຂ້ອຍກໍພໍຊື້ໃຫ້ ຕາມທີ່ຂ້ອຍຊື້ໄດ້ນະ. ຄືເດືອນທີ່ແລ້ວເພິ່ນຢາກໄດ້ອັນນີ້ ຮອງຂີ້ໄກ່ບໍ ແລ້ວກໍກັບຖົງອອງມັນ ຖົງພາຍມັນກໍຊື້ໃຫ້. ແລ້ວຕົກມາເດືອນນີ້ແຫຼະ ຢາກໄດ້ໄມ້ຄອກໄກ່ ຕົກມາເດືອນນີ້. ເອົາ ຫັ້ນແຫຼະ ກະ ແຕ່ວ່າ ແລ້ວແຕ່ຄວາມມັກຂອງເຂົາ ພີ່ນ້ອງເນາະ. ແຕ່ ແລ້ວຂ້ອຍກໍມາຄິດອີກມຸມໜຶ່ງກໍມັນບໍ່ໄດ້ໄປເຮັດໃຫ້ເດືອດຮ້ອນໃຜ. ນັ້ນແຫຼະ ກໍຂໍແຕ່ວ່າລູກມຸ່ງໝັ້ນໄດ້ກໍດີໃຈຫັ້ນນະ ຄຳວ່າ ບໍ່ເປັນຫຍັງ ມີແຕ່ວ່າເຮົາກໍບໍ່ສະໜັບສະໜູນປານໃດລະ ເລື່ອງມັນ ແມ່ນ ມັນຮຸນແຮງເນາະ ມັນຮຸນແຮງ ແຕ່ວ່າມັນກະດ້ວຍຄວາມທີ່ເຂົາເປັນໄວລຸ້ນ ມັນຍັງໄຄກວ່າໄປຕິດຢາ ໄປເສບຢາ ໄປຕິດການພະນັນຫັ້ນນະ. ຄິດຕົວນັ້ນ ຂ້ອຍຄິດຕົວນັ້ນ. ລ້ຽງກໍຈັກທຳມາຫາກິນ ລ້ຽງກໍຂາຍກໍລ້ຽງ ແລ້ວກະໃຫ້ລຸງໆເດີ ພີ່ນ້ອງເອີຍ ເດັກນ້ອຍ 13 ປີ ກໍເຮັດໄປຕາມພາສາເດັກນ້ອຍຫັ້ນແຫຼະ ເຮັດແນວໃດ ຢາກເຮັດກໍເຮັດ. ກໍຕ້ອງຜ່າກ່ອນເນາະ. ອາດຈະໄດ້ລູກຜູ້ໜຶ່ງນຳກັນກັບຕາທອງ ບ່າວຍາວກໍໄດ້. ໂດຍ. ນີ້ແຫຼະ ຜົມນີ້ຕັ້ງ ຈົ່ງຊົງນີ້ບໍ່ ຫຼືວ່າຍັງບໍ່ມີເວລາໄປຕັດ? ຊິໃຫ້ຕັດຢູ່ເດ້. ຍັງບໍ່ມີເວລາ ໂອເຄ ແລ້ວໄປຕັດເດີ ມັນບໍ່ຢາກ ມັນບໍ່ງາມ ມັນບໍ່ຄືປານໃດ. ມັນຈະຄືແບບນັ້ນ ນັກເລງໜ້ອຍໜຶ່ງ. ເຈົ້າເຫັນບໍ່ຊົງພໍ່ຕອນແລກ? ຕອນເຮັດຢູທູບໃໝ່ໆ ເຮົາກໍເຫັນຢູ່. ອ້າຍກໍຄືກັນ. ແຕ່ວ່າຂ້ອຍກໍເຄີຍບອກຢູ່ ແຕ່ວ່າແບບຂ້ອຍຊິລັດເອົານະ ແບບຖ້າຂ້ອຍບອກກໍຊິຄືວ່າຢາກຍານໆແດ່ຫັ້ນນະ ຖ້າແມ່ບອກໄປຄືຢາກເຄັ່ງໆ ຢາກສູ້ຢູ່ຫັ້ນນະ. ເປັນຫຍັງ ເປັນຫຍັງພໍ່ບອກໂຕຄືຟັງຄວາມ ແມ່ບອກຄືບໍ່ຟັງ? ເວົ້າເບິ່ງ ເຈົ້າ ລອງເວົ້າເບິ່ງ ເຈົ້າຄິດຈັ່ງໃດ ເຈົ້າກໍເວົ້າເອົາແຫຼະ. ຄວາມຄິດເປັນແນວໃດ? ບໍ່ໄດ້ເປັນແນວໃດລະ. ບໍ່ໄດ້ເປັນແນວໃດ. ເອົ້າ ເຈົ້າເປັນແນວໃດ? ໂຕຟັງຢູ່ບໍ່ຄວາມແມ່ໂຕ? ບໍ່ປານໃດ. ບໍ່ປານໃດ. ບັດພໍ່ໄດ້ສະຟັງຢູ່ບໍ່? ຟັງ. ເອົ້າ ເປັນຫຍັງຄືຟັງ? ບໍ່ຮູ້. ໂຕຢ້ານພໍ່ໂຕບໍ່? ບໍ່. ບໍ່ໄດ້ຢ້ານ. ໃສ່ດຽວກໍໄດ້ນະ. ວ່າ ແຕ່ຟັງອະເນາະ. ອໍ ເຮັດໜ້າເດີ ເຮັດໜ້າເຄັ່ງໆເດີ. ແຕ່ພໍ່ລາວຈຶ່ງຢ້ານເນາະ. ບໍ່ ທີ່ຢ້ານນີ້ບໍ່ແມ່ນຫຍັງ ຍັງນ້ອຍຢູ່ ຍັງເບິ່ງກັນ ຍັງຫ່າງກັນຫຼາຍເຕີບ. ໂອ້ ໂອ້ ແລ້ວລາວຈັກ 15 ປີນີ້ ວ່າ ຢ່າໄດ້ວ່າລາວ 10 20 ກໍບໍ່ເຮັດແລ້ວເດີ. ພໍ່ແມ່ນີ້ເຮັດບາບໜາສຸດ ໄປເຮັດກັບພໍ່ກັບແມ່. ເຖິງທີ່ເພິ່ນຊິເວົ້າຊິຮ້າຍ ແຕ່ເພິ່ນຫວັງດີຕໍ່ໂຕຫັ້ນແຫຼະ. ກໍພໍ່ແມ່ນີ້ບໍ່ມີໃຜຊິຄິດບໍ່ດີກັບລູກ ຫວັງດີເບິດ. ບາງທີເພິ່ນຮ້າຍແລ້ວຄິດວ່າ ໂອ້ ພໍ່ຄືຮ້າຍເຮົາ ແມ່ຄືຮ້າຍເຮົາ ແຕ່ເພິ່ນຢາກໃຫ້ໂຕໄດ້ດີ. ໂດຍ. ບໍ່ມີຫຍັງດອກ. ພີ່ນ້ອງເອີຍ ໄປຊະເນາະ ແມ່ມືໄປໃສ ນອນເບິດແລ້ວບໍ່? ວ່າ ຂຶ້ນເທິງເຮືອນບໍ່? ພາຂຶ້ນດີກວ່າ. ພາຂຶ້ນດີກວ່າ. ບໍ່ຕອກກ່ອນບໍ່ ຈັກອັນຈັກໃດບໍ່ນີ້? ແຕ່ຊິເຮັດມາໄດ້ ອັນນີ້ໄດ້ແລ້ວບໍ່ຊ່ຳນີ້? ເບິ່ງດູ. ໄດ້ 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 ໄດ້. ໄມ້ອັນນີ້ບໍ່ເຂົາເຮັດ? ແມ່ນບໍ່ທິດ? ແມ່ນບໍ່? ແມ່ນຕິ ຄືນ້ອຍແທ້. ອັນນີ້ກໍໄດ້ຕິເນາະ. ມັນບໍ່ໄດ້ເຖິງໄດ໋ເຖິກເອີຍ. ມັນບໍ່ມີນີ້. ບໍ່ ມັນກໍຊິ ບໍ່ ເຈົ້າເບິ່ງ ມັນຊິເດ້ ຊ່ວງໃໝ່ເດ້. ຊ່ວງຢູ່ ແຕ່ວ່າເຂົາໄປເຮັດຫຍັງຊັ້ນ ບໍ່ຄືເນາະ. ຕອກກະຕອກລະເບິ່ງ ເຮົາຊິຕອກກະ ໃສ່ກະປູ ໃສ່ກະປູເລີຍຄັບ. ປູມາດູ ມີຕັງເດີ. ເຮັດຄອກໄກ່ເຄື່ອນທີ່ ເອົາໄວ້ເນາະ. ເປັນກະປູໃຫຍ່. ບໍ່ມີບໍ່ ເຮັດກະປູ ນົກປູຫຍັງກໍຫົກ ເຮັດກະປູຫົກໄປຊິເບິດ. ບໍ່ເຮັດ ບໍ່ໄດ້ເຮັດນຳເພິ່ນນະ. ເຮັດຫຍັງ? ເຮັດຢູ່ ເຮັດກະປູຫົກຢູ່ໃສ? ເຮົາຕອກແຕ່ເຮັດກະປູຕົວນັ້ນ. ປູແບ້ບໍ່? ຢູ່ໃສ? ໃສ ບໍ່ມີວ່າ ຈັກແລ້ວເຮີ້ຍ. ບໍ່ມີ ມີແຕ່ຕະປູໃຫຍ່. ເບິດບໍ່? ບໍ່ມີແລ້ວ ມັນເບິດ ເບິດແລ້ວເນາະ. ມັນຢ້ານເບິດແລ້ວ. ຈັກແລ້ວເນາະ ຈັກກຳໂຕແລ້ວ. ເຮົາຕອກແຕ່ຕະປູແບ້. ເອົາຊະປະ. ພາພໍ່ຂຶ້ນເທິງເຮືອນເທິງຊານເລີຍ. ຂຶ້ນເທິງເຮືອນບໍ່? ມື້ນີ້ຂຶ້ນບໍ່ໄດ້ບໍ່? ຂຶ້ນບໍ່? ເວົ້າດີ ຂຶ້ນບໍ່ໄດ້ບໍ່? ເຂົາບໍ່ອະນຸຍາດຂຶ້ນບໍ່ໄດ້ບໍ່? ຈັ່ງວ່າແຫຼະ ຖາມແມ່ເຈົ້າ ເພິ່ນຂຶ້ນບໍ່? ເອີ້ນແມ່ມາເບິ່ງດູ ໃຫ້ພໍ່ຍາວຂຶ້ນບໍ່? ບໍ່ ໄດ້ຢູ່ດອກ ວ່າພໍ່ຂຶ້ນມັນ ມາບອກ FC ນະ ແຕ່ວ່າຕາມຫຼັກມັນນັ້ນ ໄມ້ໃນຄໍເດີທິດເດີ. ຮະ? ມາພີ້ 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 ມາພີ້. ເຈົ້າຊິໄປໃສ? ບໍ່ເປັນຫຍັງ ບໍ່ໄປໃສກໍໄດ້ ມາພີ້ ເພື່ອນພໍ່ກໍໄດ້ ມາພີ້ກໍໄດ້ ເພາະວ່າມັນກໍຂຶ້ນໄດ້ແຫຼະ ບໍ່ເປັນຫຍັງດອກ ແຕ່ວ່າ ແຕ່ວ່າຕາມຮີດ ຫຼືວ່າຄືນັ້ນແຫຼະ ແບບເຮົາເລີກລາກັນແລ້ວ ມັນມາກະລາງເທື່ອກະ ຖ້າຄັນເມຍຄິດບໍ່ດີ ຊິຕີຄວາມໝາຍໃສ່ນະ ວ່າກະອັນນັ້ນນີ້ ຢາກໄໝນູ້ນນີ້ມັນກໍໄດ້ ແຕ່ຄົນເຮົາ ແຕ່ວ່າມັນຮັກແພງກັນ ບໍ່ເປັນຫຍັງດອກ ກໍບໍ່ໄດ້ມີຫຍັງ ພີ່ນ້ອງເນາະ. ແຕ່ວ່າໂດຍລວມ ຖ້າມີລູກມີເຕົ້າເຮົາຢູ່ນີ້ ເຮົາລູກເຕົ້າຊວນຂຶ້ນກໍໄດ້ຫັ້ນນະ. ບໍ່ຊວນກໍໄດ້ນະ ຕາມຫຼັກ ຖ້າວ່າ ຖ້າເມຍບໍ່ຢາກເຮັດຫຍັງກັບເຮົານະ ເປັນຫຍັງ ໂອເຄ ແລ້ວກໍໄດ້ ເພາະວ່າມັນກໍເນາະ ກໍບໍ່ເປັນຫຍັງດອກ ເຮືອນຊານເຮົາກໍເຮັດມານຳກັນນັ້ນແຫຼະ. ໂດຍ ເປັນຫຍັງເລີຍ ມີແຕ່ວ່າກໍຂຶ້ນໄປຢ້ຽມໃນຮອບຈັກເດືອນນີ້? ປາໂຕ ບໍ່ ຕັ້ງແຕ່ວັນເກີດປີທີ່ແລ້ວພຸ້ນ ປີທີ່ແລ້ວ ບໍ່ແມ່ນປີນີ້ເດ້ ປີກ່ອນນີ້ 2 ປີ ແມ່ນ ປີ 2 ປີແລ້ວຕິ ເກືອບ 2 ປີນະ ປະມານນັ້ນ ບໍ່ໄດ້ຂຶ້ນນະ. ເອົາ ກະຊັ້ນກະດຽວຖືໂອກາດນີ້ ຂ້ອຍຊິເອົາເງິນໃຫ້ເຈົ້າ ເອົາໃຫ້ສາວທອງລາວ. ເຮັດໄດ້ເລີຍ. ເອົ້າ ແບບຂ້ອຍໄດ້ໃຫ້ລາວ ກໍໃຫ້ຕະຫຼອດຢູ່ດອກພີ່ນ້ອງເອີຍ ເທື່ອລະພັນ 2,000 ແບບວ່າລາວໄປເບິ່ງແຍງລູກຊ່ອຍເດ້ ລາວກໍເບິ່ງລູກເຕົ້າຊ່ອຍນີ້ແຫຼະ. ແຕ່ເຮົາບໍ່ມີບໍ່ຫຼາຍດອກ ແລ້ວກໍໃຫ້ລາວແບ່ງກັນເທື່ອເລັກເທື່ອນ້ອຍນະ ນຳພັນນຳໃດນີ້ແຫຼະພີ່ນ້ອງ. ເພາະມັນບໍ່ມີຊ້ຳ ມີຢູ່ ມີຢູ່ ເຮົາໄດ້ເບິ່ງລູກຊ່ອຍກັນເດ້. ໂດຍ ຕົນເນາະ ເບິ່ງຕະຫຼອດນະ. ສາວທອງນີ້ກໍບໍ່ແມ່ນເວົ້າໄດ້ ຕັ້ງແຕ່ລູກບໍ່ຕຽງຄົນແລກ ນ້ອງບິວລີ ກຳກັບເລີຍນະ ເບິ່ງຊ່ອຍແຍງຕະຫຼອດຫັ້ນແຫຼະ ທຸກຢ່າງ. ບໍ່ຕຽງກໍໃຫ້ຢູ່ ພໍໄດ້ຊື້ນັ້ນນີ້ໃຫ້ລູກໃຫ້ເຕົ້າກິນແຫຼະ ກໍໃຫ້ເດືອນລະພັນ 2,000 3,000 ແລ້ວແຕ່ ຕາມທີ່ເຮົາ ເຮົາໄດ້ເນາະ ຫາໄດ້ເນາະ. ແລ້ວກໍໄປ ສ່ວນໃຫຍ່ກໍໄປຢູ່ພຸ້ນ. ແລະເຈົ້າຄືບໍ່ໃຫ້ເອງ? ຫື? ແບບ ກໍຢາກໃຫ້ແບບວ່າ ແລ້ວກໍຄ່ອຍສະເຫຼີຍນຳຫຼັງ ແລ້ວຈັ່ງສະເຫຼີຍນຳຫຼັງກໍໄດ້ ກໍບໍ່ເປັນຫຍັງດອກ. ແຕ່ວ່າຢາກໃຫ້ເຈົ້າແນະນຳໃຫ້ແມ່ເຖົ້າເກົ່າຫຍັງນະ ກໍບໍ່ເປັນຫຍັງ. ໂດຍໆ ລອງເບິ່ງເນາະ. ແລ້ວເຈົ້າກໍເວົ້າກໍໄດ້ ບໍ່ເປັນຫຍັງ. ໂດຍໆ ແລ້ວລອງເບິ່ງ ແລ້ວລາວຊິມີປະຕິກິລິຍາແບບໃດ ລາວຊິເຮັດແບບໃດບໍ່ ລາວຊິເປັນແບບໃດ ເຈົ້າໃຫ້ຊີ້ນະ. ໂອເຄ ໂອເຄເນາະ ໄປຊະເນາະ ລອງເບິ່ງພີ່ນ້ອງເອີຍ ວ່າລາວຊິ ອັນນີ້ແຄ່ຄອນເທັນເດີພີ່ນ້ອງເດີ ລາວຊິເຮັດແນວໃດເນາະ. ອັນນັ້ນແມ່ເຖົ້າເພິ່ນ ແມ່ເຖົ້າ ແມ່ເຖົ້າ ເຖົ້າເກົ່າ. ໄປຊະ ເນາະ ໄປ ພາພໍ່ຂຶ້ນເຮືອນ ໄປ ຂຶ້ນມາ ລອງເບິ່ງ ພີ່ນ້ອງເອີຍ. ໂອ້ ເປີດປະຕູຖ້າຢູ່ເດີເຮີ້ຍ. ເປີດປະຕູຖ້າຢູ່ເນາະ ຕ້ອນຮັບຢູ່ຊັ້ນເນາະ. ເອົາ ຕາຍ ໃສ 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 ສະບາຍດີເດີ ສະບາຍດີເນາະ. ເອີ ສະບາຍດີປ້ານີ້ ສະບາຍດີປ້າເດີ ສະບາຍດີເດີແມ່ເດີ ສະບາຍດີ ສະບາຍດີ ສະບາຍດີ. ໂອ້ ມີຄູ່ແທ້ເຂົາກໍຢ້ານ ສະໄຕລ໌ຂອງລາວພີ່ນ້ອງ. ໂດຍ ພາກັນກິນຫຍັງ? ບໍ່ມີຫຍັງກິນນະ ບໍ່ມີຫຍັງກິນ. ຕົວນີ້ແຫຼະ ຕຳກິນ. ເປັນລູກບໍ່? ລູກອີ່ປອນ. ນີ້ລູກນີ້ ໃຫຍ່ປານນີ້ເນາະ. ຮະ? ແມ່ເປັນໃຜ? ແມ່ນະ ແມ່ວຽງ. ສະບາຍດີເດີນາງເອີຍ. ສະບາຍດີແມ່ນາງ ສະບາຍດີເດີປ້າລຸງ. ແຫຼະກັນແຕ່ຢູ່ ສາວແຫຼບ້ານນາ. ອີເມີຍ. ເອົາ ເຈົ້າມານອນພີ້ບໍ່? ພາກັນມານອນພີ້ບໍ່? ມາວານນີ້ ຕົວເອງມາ ໄກມາແລ້ວ ບໍ່ໃຫ້ເມືອເພິ່ນວ່າ. ວານນີ້ເພິ່ນເອົາເມືອນະ ມື້ນີ້ມາລູກເບົາເກດ ເບົາເກດເມືອ. ເບົາເກດມັນກໍຂັບໃຫ້ຢູ່ບ້ານມາເຊົ້ານີ້. ນ້ຳສະຫໍບໍ່ຫຼາຍບໍ່? ຍັງໄດ້ຍັງບໍ່ຖ້ວມ. ຍັງໄດ້ຍັງບໍ່ຖ້ວມ. ຍັງໄດ້ ໃນເຊົ້ານີ້ຍັງໜ້ອຍໜຶ່ງນະ. ແລ້ວບໍ່ແລ້ວນີ້ນະ? ແລ້ວ ແລ້ວມັນພຸດນະ. ນີ້ປ້າ ເອື້ອຍທອງ ຈັກຄົນກໍຈະມີລູກຈັກຄົນ? 10 ຄົນ. ເຮົາຮູ້ວ່າຍັງ 10 ຄົນ. ໂອ້ ເກືອບ 10 ຄົນ ເນາະ. ລວມເບິດບໍ່? ລວມທີ່ວ່າເສຍໄປນຳ ລວມເບິດທັງເສຍນະ 10 ຄົນຍັງເກົ້າດຽວນີ້ ຍັງເກົ້າ ຫຼານໄດ້ 12 ຫຼານໄດ້ 12 ນະ. ນີ້ເພິ່ນເວົ້າລູກເຕັມບ້ານຫຼານເຕັມເມືອງ 12 ຄົນຫຼານ ເບິດໄດ້ໂລທັງນະລູກແລ້ວເນາະ. ໂລປາຍເລີຍ ຍັງລູກຫຼອດ 15. ໂພດໂພເນາະ. ອີ່ຫຼີເນາະ. ບໍ່ໄດ້ຊົດຫຍັງໃນແຕ່ກີ້ເນາະ. ບໍ່ ບໍ່ ເລື່ອງ ບໍ່ ກໍບໍ່ໄດ້ ບໍ່ແບບ ເລື່ອງຢາຄອກ ຢາຄຸມບໍ່ມີເດ້ ປ່ອຍທຳມະຊາດເລີຍເດ້. ໃຊ່ວ່າເຮົາບໍ່ໄດ້ສົນເລື່ອງຄຸມເລື່ອງຫຍັງຫັ້ນນະ ບໍ່ ກໍຄຸມບໍ່ໄດ້ ອາດຈະສົນ ແຕ່ວ່າເຮົາ ມັນຫຼີກລ່ຽງບໍ່ໄດ້ເນາະ. ຄຸມບໍ່ໄດ້ ຄຸມບໍ່ໄດ້ກໍແມ່ນ ໂຕຄົນກໍຍາກກໍແມ່ນ ເນາະ. ເອົາຊຸ ມັນເສຍນີ້ແຫຼະ. ກິນນົມຮ່ວມກັນກໍໄດ້ນີ້. ຫຶ? ກິນນົມຮ່ວມກັນໄດ້ນີ້. ອໍ ກິນນົມຮ່ວມກັນ ຄົນລະຂ້າງເລີຍ. ຜູ້ໜຶ່ງເດືອນໜຶ່ງ ບໍ່ຮອດຂວບດ້ວຍຊ້ຳ. ໂອ້ ເອື້ອຍໄດ້ເດືອນສອງ ເອື້ອຍໄດ້ເດືອນໜຶ່ງ. ໂອ້ຍ ທ້າຍປີຫົວປີໄລ່ກັນອອກມາເນາະ. ທ້າຍປີຫົວປີ ແມ່ອີນີ້ກັບແມ່ບັກເບຍກໍທ້າຍປີຫົວປີ. ໂອ້ໂຫ ກິນນົມຮ່ວມກັນ ສອງຄູ່ໃຫ້ກິນນົມຮ່ວມກັນ ສອງຄູ່. ແມ່ນຢູ່ ແມ່ນຢູ່ ລາວຄືວ່າໃຫ້ຟັງ ລ້ຽງຢູ່ຄືບໍ່. ບໍ່ມີນົມມີເນມຄືຄູ່ມື້ນີ້ ຄັນມີກໍຊິບໍ່ມີມັນແຫຼະ ເຄີຍເປັນງົວກິນຍັງບໍ່ມີ ກິນອັນນັ້ນ ເຂົ້າຫຍ້ຳໃສ່ໃບຕອງ ໃສ່ໃບຕອງ ເປົ່າໄດ້ຕິ. ທາງນີ້ກໍໄປຫາຂໍນຳກາງບ້ານກາງເມືອງ ເຂົາມາເຍາະ ຫຍ້ຳເຂົ້າພ້ອມ ຂໍເຂົ້າປັ້ນມາລະ ເກືອລູກ ເກືອ ນີ້ແຫຼະ ເກືອ ເກືອໝູເກືອໄກ່ເນາະ. ເອົາແມ່ນນີ້ແລ້ວ ທັງຫຍ້ຳໃບຕອງນີ້ ເກືອລູກ. ຕຳເຂົ້າສວຍຍັງບໍ່ໄດ້ ໄປຫາຂໍເຂົ້າປັ້ນມາຫຍ້ຳເນາະ ກໍບໍ່ແມ່ນດີແລ້ວ ມັນກໍແມ່ນດີແຫຼະເນາະ. ເນາະ ເວົ້າແຕ່ຊຶ້ງໃຫ້ເດ້ເນາະ. ແມ່ນ ບໍ່ແມ່ນເວົ້າໄປ ບໍ່ແມ່ນເວົ້າໄປ ຢູ່ເມືອງໄທຍັງໄຫ້ ເຈົ້າເວົ້າໄຫ້ຫຍັງ ກູກໍຄ່ອຍໄປທາງນັ້ນ ຕາມຄືນຫຼັງຕະກີ້ວ່າ ບໍ່ມີຄວາມສຸກ ບໍ່ມີ ບໍ່ມີວ່າ ບໍ່ມີຄວາມສຸກວ່າ. ຄິດເຫັນ ມັນເປັນຈັ່ງໃດ ລອງເລົ່າໃຫ້ຟັງດູ. ອ້າວ ເລົ່າແນວໃດມັນທຸກ ແຕ່ຄູ່ມື້ນີ້ກໍໄປເບິ່ງແດ່ເຮືອນ ທຸກສຸດນະຄືຫຍັງ? ທຸກສຸດຕອນລ້ຽງລູກລ້ຽງເຕົ້ານີ້ ແບບວ່າຄິດວ່າຕົວເອງລຳບາກສຸດ. ລຳບາກອີ່ຫຼີບໍ່ນະ ອີ່ຫຼີລຳບາກ ເຂົາຍັງປາ ໄປຂໍມາແລ້ວກໍໄປເຍາະ ເຍາະໄປມາແລ້ວກໍແກງເອົາຊະ ຜັກໄປໃສ່ໄຂ່ ເປັນຈະເປັນຫຍັງນະ ຕຳບັກພິກແດງໃສ່ເປັນນົວ ຊົນກິນ ອີ່ຫຼີລອງເດ້ເນາະ ນ້ອຍນີ້ກໍຍັງ ບໍ່ຕຽງເຫັນຢູ່ເນາະເຮືອນນະ. ດຽວນີ້ຫາມັນຢາກທັບຄໍຕົວເອງແລ້ວເຮືອນນະ. ແມ່ນຫຍັງນະ? ເຮືອນນະ ມັນເປັນຫຍັງ? ມັນຊິຫັກແລ້ວ ມັນນຽງໄປເບິດແລ້ວ. ອໍ ປຸດເຈັບເບິດແລ້ວຕີນມັນນະ. ມັນເຊ ບໍ່ໄດ້ແມ່ນເວົ້າຫຼິ້ນໄດ໋ ເວົ້າ ໃຜຢູ່ນຳເຈົ້າດຽວນີ້? ຊິມີໃຜ ມີແຕ່ບັກເກດຫັ້ນແຫຼ້ວ ກັບແມ່ນີ້ນະ ກັບອີ່ເມີແລ້ວ ແມ່ມີແລ້ວແມ່ ແຕ່ມັນບໍ່ມີຄອບຄົວເດ້ເນາະ ລູກຜູ້ນີ້ກໍວ່າ ໄປ ໄປຫາເງິນນະ ບໍ່ມີຄອບຄົວມາ ມາກໍມາເຊຄືເກົ່າແຫຼະ. ແລ້ວໄປອີກ ໄປພໍໄດ້ຫາໃສ່ກະບາດຫັ້ນໄດ້ລູກອະ. ເຮືອນກໍຫຼັງ ຫຼັງຕະກີ້ຫັ້ນແຫຼະ ຕະກີ້ຫັ້ນບໍ່? ຕະກີ້ແຫຼະ ຖາກເອົາແຫຼະ ຍາດລູກເລີຍ ຈັບເລື່ອຍຊ່ອຍກັນ ແລ້ວກໍຖາກເອົາແດ່ ຜົວມັນຍາດລູກ ໄປຖາກນຳເພື່ອນ ແມ່ນເດ້ນະ ໄມ້ເຕະຈົນຕາຍຄືນ. ເອົ້າ ໄມ້ຈົນຕາຍຄືນໄດ້ນະ. ໃຜວ່າມັນຊິຄືນ ກໍຕັດເສົາແຕ່ພໍໄດ້ ເຕະນີ້ບໍ່ ບໍ່ ບຸນຈັນບໍ່ຢັນບໍ່ ທັງກໍຕາຍ ມັນຕາຍບໍ່ນີ້ບໍ່ນີ້. ຜູ້ພໍ່ໄມ້ຖືກນີ້ ນີ້ຕີຕາຍດຶງໆຢູ່. ບໍ່ ສະຫຼົບ ບໍ່ແມ່ນຕາຍ ສະຫຼົບ ສະຫຼົບ ລຸກມານະ ຜູ້ນັ້ນກໍພໍ່ ພໍ່ ພໍ່ ປຸກເລີຍ ລຸກມາ ຕິດລົດໄຖໄດ້ ເປັນບ້າເລືອດເດ້ ຕິດລົດໄຖ ແລ່ນໄປຊື່ໆ ລາວເວົ້ານະ ບໍ່ເຫັນຮຸ່ງ. ໄປກັບເກັບນັ້ນເນາະ ຕັດໄມ້ ໄມ້ຊ່ຳດ້າມຜ້າເລີຍ ແບບທັບດອນຂຶ້ນນະ ນີ້ມັນລີ້ນະ ອີ່ຕົນເນາະ ເນາະ ອັນນີ້ລອໄດ້ ຖ້າເອົາ ຜົວເມຍຍາດລູກ. ບ່າວຕຽງ ເວົ້າຕາມຊື່ ບ່າວຕຽງກໍເຄີຍ ແຕ່ສະໄໝເປັນບ່າວກໍເຄີຍໄປຫຼິ້ນເດ້. ເຄີຍໄປຫຼິ້ນເດ້. ແມ່ນບໍ່ ຈື່ບໍ່? ອໍ ໄປຫຼິ້ນນີ້ ແຕ່ເຂົາ ໃຜແດ່ວະ ແຕ່ກີ້ວະ ໃຜວະ? ພໍ່ນະ ຮະ ບໍ່ແມ່ນ ຕົວນີ້ແຫຼະ ໝໍອ້ວນນີ້ກັບ ຄູ່ໜຶ່ງບໍ່? ເຮົາໄປຫຼິ້ນແຕ່ເຂົາລຸ້ນແຕ່ເຂົາກັບເຂົາບໍ່ຮັກເດ້. ໄປກັບ ໄປເລາະຫຼິ້ນຕາມແບບເປັນຜູ້ບ່າວແຫຼະ ໄປເລາະຫຼິ້ນ ບ່າວຈາກເມືອງບໍ່? ລູກຢູ່ໃນລັງຫັ້ນນະ ຫຼົງ ບໍ່ແມ່ນ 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 ບໍ່ຫຼົງໄງ ບໍ່ແມ່ນຊື່ດົງນະ ໄປກັບລູກວັນເລັງ ຊື່ພາລະຫວາ? ບໍ່ພາລະວ່າ ມີດົງອີກບໍ່? ມີ ມີບໍ່? ຈັກໄດ້ສະ ຈັກແຕ່ບໍ່ພາ ບໍ່ລົງຫັ້ນ ໄປຫາໄມ້ ໄມ້ຂະຍຸງ ເພິ່ນຢູ່ເໜືອ ແຕ່ແລກໆ ນີ້ກໍເບົາ ອັນນີ້ເບົາໂຕ້ນນີ້ເນາະ ແມ່ນ ແຕ່ຄາວທີ່ນັ້ນແຫຼະ ຄືຢູ່ ຄາວ ຄາວຟັງວິທະຍຸ ແໝ ຊິປອບໄລ່ດູເລີຍ ອີ່ຫຼີ ຄາວວ່າເປັນໄວລຸ້ນເດ້ ເປັນໄວລຸ້ນນະ ເພາະແຕ່ກີ້ເຮົາກໍໄປເລາະ ອັນນີ້ ຫາເລາະຫຼິ້ນຕາມນີ້ແຫຼະ ຄືເວົ້າ ມັນເປັນຄູ່ເດ້ເນາະ ແມ່ເມີຍບັດກັບອີ່ພອນ ເປັນຄູ່ເດ້ລູກເອີຍ ມັນເປັນຄູ່ ລູກພີ່ວະ ຫົວເປັນຫົວ ໂພດໂພ ພີ່ນ້ອງ ທ້າຍປີຫົວປີ ທ້າຍປີຫົວປີ ບໍ່ໄດ້ຮອດຂວບເລີຍ ຕິດໄດ້ຕິດເອົາເນາະ ເຈົ້າກໍເນາະ ຕິດອີ່ຫຼີ ຕິດ ບາງຄົນກໍແມ່ນຢູ່ ບໍ່ກິນຢາຄຸມກັນກໍບໍ່ໄດ້ຕິດປານນັ້ນແຫຼະ ທຸກເທົ່າໃດມັນກໍເກີດໄດ້ ມັນແລ້ວແຕ່ຄົນເດ້ ບາງຄົນກໍຕິດງ່າຍ ບາງຄົນກໍສາມສີ່ຫ້າຄົນປານນັ້ນແຫຼະ ມີທັງລູກທັງຫຼອດ ພໍດີແມ່ນ 15 ທັງລູກທັງຫຼອດ ມີເບິດ ລູກກໍມີ ຫຼອດກໍມີ ເອົາແຫຼະ ມີແລ້ວ 4 ເດືອນກໍມີ ຫຼອດນີ້ຄືແທ້ງອອກນະ ລູກກໍແທ້ງ ລູກແທ້ງບໍ່ ຈົນວ່າ ໂອ້ຍ ບໍ່ໄດ້ຄືຄົນນະໂຕເອງກະ ອ້າວ ຄືຫຍັງ ມັນຈ່ອຍ ມັນຜອມ ມັນຫິວແດ່ກິນແດ່ນະ ລູກກໍແທນນົມອີກແດ່ໄດ້ບາດນີ້ ບໍ່ຈັກສູບູຊິນັ້ນ ບໍ່ເຄີຍສູບ ຈັ່ງເວົ້ານະ ບໍ່ເຄີຍສູບສະບູ ບໍ່ມີ ຊິຕຸ້ມຜ້າຕຸ້ມແພນີ້ຈົນບໍ່ໄດ້ມີໃນລູກເຕົ້າກະ ຈີກແພກິດແພຂາດຖົມເອົາ ໂອ້ ເອົ້າ ກໍແມ່ນແຫຼະ ກະແດນມາຈາກໃຫຍ່ເນາະ ວ່າຈະທຸກວ່າຢູ່ໄດ໋ ໃຫຍ່ ໃຫຍ່ນຳໄທກາງບ້ານ ວ່າດອກຂໍກິນເດ້ເນາະ ໄປຈະຫ້າມເພິ່ນໃຫ້ ວ່າຊິໃຫ້ ເອົ້າ ກໍແຕ່ຕີນລູກກະຕາມັນຊິໃຫ້ຢູ່ໄດ້ຕຽງເອີຍ ອັນນີ້ນະ ບໍ່ຢາກເວົ້າ ໃຜກໍບໍ່ເວົ້າ ຖ້າເວົ້າແລ້ວມັນຄ່ອຍ ກໍ ເວົ້າໂລດແລ້ວ ເວົ້າໂລດແລ້ວເນາະ ຄວາມຫຼັງ ຄືຄູ່ມື້ນີ້ເຂົາໄປຫາເງິນຫາທອງ ແມ່ນເນາະ ໄດ້ອີ່ຫຼີນີ້ ກິນແປ້ງນົວກໍຍາກແຕ່ກີ້ນະ ຈັກຫໍ່ຈັກກີບແຫຼະແຕ່ກີ້ນະ ກວ່າເຮົາໃສ່ດຽວນີ້ເຄື່ອງບ່ວງກໍຍັງກວ່າດຽວນີ້ເນາະ ແຕ່ວ່າເລື່ອງອະດີດແຕ່ກີ້ເນາະ ທຸກອີ່ຫຼີ ທຸກເດ້ ຖ້າວ່າດີ ຂະໜາດດຳນາບຸນມັນວ່າ ບໍ່ມີເຂົ້າກິນ ຍັງຕົ້ມກ້ວຍກິນເບິດສາມເທື່ອ ປູກກ້ວຍ ກ້ວຍຍັງໄປຫາເຂົ້າຍັງບໍ່ທັນໄດ້ ຍັງເວົ້າໃກ້ໄກກັນ ຕົ້ມກິນຈົນເຊັດຈົນຊວຍ ຕົ້ມກິນກ້ວຍດິບນະ ກ້ວຍສຸກແນ່ໃຜເນາະ ກ້ວຍດິບ ກ້ວຍດິບ ມັນຍິງຊ່ອງຕຸກແຕກຕຸກແຕກບໍ່? ບໍ່ໄດ້ເວົ້າແຫຼະ ຂວາມພຸ້ນແຫຼະ ແມ່ກໍພຸ້ນ ໄປວ່າດຳໄດບໍ່ໄດ້ ຫິວເນາະ ໄປຫາມັນນະ ກ້ອຍພຸ້ນນະ ບໍ່ໄດ້ຈັກອາຍເລີຍໂຕເອງນະ ໄປຫາມາສູ່ລູກກິນນະ ນາບໍ່ມີເນາະ ບໍ່ມີກະຊາວໄດ໋ ເອົາມືນີ້ໄດ້ກຸດຊາວ ແລ້ວກະສັກສູງໄດ໋ ບໍ່ມີຄວາຍໄດ໋ແຕ່ກີ້ນະ ຄວາຍໂຕດຽວນັ້ນເທື່ອ ຜົວວ່າ ອ້າຍຄົນລຸງປາໄດ້ຢາກໄດ້ນະ ເຂົ້າ 15 ບໍ່ 30 ບຸງ 30 ບຸງນີ້ ຢ້ານວ່າເຮົາເຮັດໄປເຮັດບໍ່ໄດ້ ໃຫ້ໝູ່ຄວາຍໂຕດຽວນະ ໃຫ້ໝູ່ໄປເຮັດ ພໍໄດ້ເຂົ້າ 30 ບຸງ ໂຕເອງມັນໜ້ອຍເດ້ ເຂົ້າເປືອກ ເປັນບຸງ ບໍ່ແມ່ນຊິວ່າກະສອບ ໄປຂຸດເອົາ ພໍ່ຂຶ້ນຖຽງນາເນາະ ເຂົາໄປເຫັນກໍເອົາໃບຕອງກຸງເນາະ ຈ້າງພໍ່ເຮັດກະ ຄັດຄືນີ້ຂຶ້ນພຸ້ນ ເຮັດຄືຜານີ້ແຫຼະ ໃຫ້ແມ່ໃຫຍ່ໄດ້ເຂົາໄປເຫັນ ລູກຕາດຳນີ້ເຂົາໄປເຫັນນະ ພວກມັນເປັນສາວເລີຍ ໂป๊ບ ແລ້ວຍັງອາຍຜູ້ບ່າວນະ ລູກນະ ຄັດຂໍເບິ່ງໃຫຍ່ໆ ຫາຄົນຈິລໍ ໂป๊ບ ອາຍລູກຕາດຳນີ້ເດ້ ລູກຊາຍລາວ ໂອ້ ໂຕລົງຫ້ອງລົງແຮງໄປ ໂອ້ ມາເຮັດໃນໂຕທຸກເນາະ ເຂົາກໍຫຍອກເລີຍ ເຂົານ້ອຍໆ ກໍກະຕາໃຫຍ່ ລະທຸກອີ່ຫຼີແລ້ວ ບໍ່ແມ່ນເວົ້າຫຼິ້ນເລີຍ ອີ່ຫຼີ ນ້ອຍໆ ກໍກະຕາໃຫຍ່ ບັດຕອນນີ້ກໍຢູ່ກັບລູກຊາຍ ລູກຊາຍຫຼານ ບໍ່ ລູກຊາຍຫຼານນັ້ນໄປແລ້ວ ໄປຟາມໝູ ໄປຟາມໝູເດ້ ແຕ່ເມຍແມ່ເຖົ້າພໍ່ເຖົ້າເພິ່ນບໍ່ເອົາເດ້ ໄລ່ມາ ເມຍກໍຈັກແນວໃດແລ້ວ ຈັກເມຍໄປ ມີແຕ່ແນວເນາະ ມາ ທີ່ວ່ານຸ່ງຕັ້ງຕັ້ງຕັ້ງເບິ່ງໜຶ່ງບໍ່ ໃຜແທ້ ນັ້ນແຫຼະ ຢູ່ໃນຄລິບເສືອທອງນະ ອັນນັ້ນແຫຼະ ເມຍເພິ່ນກໍໂທ ນີ້ໄດ້ແລ້ວ ເພິ່ນມາເພິ່ນບໍ່ເອົານະ ມາເພິ່ນບໍ່ເອົາ ເພິ່ນບໍ່ໃຫ້ຢູ່ ເມຍໄປນຳ ມານຳ ຊິເອົາເມຍບໍ່ມາແລ້ວກໍແລ້ວຊື່ແລ້ວ ໝໍນັ້ນ ຢ່າແລ້ວ ເພິ່ນບໍ່ໃຫ້ຢູ່ ຊ່ຳສູງມາແລ້ວນະ ຜູ້ອື່ນ ເພິ່ນໄລ່ເນາະ ເພິ່ນໄລ່ໜີເດ້ ຢູ່ນຳກັນແລ້ວເນາະ ເມຍຮັກກັນ ເມຍມານຳ ບໍ່ຮັກກັນ ເຈົ້າຄົງເວົ້າ ບໍ່ເວົ້າ ຍັງໝໍເກນຜູ້ພະຍາດຫັ້ນແລ້ວ ຕຽງເລີຍ. ຍັງບໍ່ໄດ້ເມຍໝູ່ນັ້ນນະ. ໄປຖ່າຍແລ້ວ. ມາບັກໃໝ່ມາໃຫ້ອັນ ເກີບເບິ່ງຫຼາຍແທ້ທີນີ້ ໃຫ້ຜູ້ໜຶ່ງວ່າຖືເມືອໄດ້ເກີບຜູ້ໃດນະ. ເພາະຈັ່ງຖິ້ມເກີບຂາດແມ່ນນີ້ໄດ້ ເກີບຂາດຖິ້ມໄດ້ ຖືເກີບໃຜເກີບເອື້ອຍເລີຍ ເກີບແມ່ຕິ ເຮົາກໍບອກວ່າຕົວເອງລູກເຮົາຄືເກີບຂາດບໍ່ເກງ ແຕ່ວ່າເພິ່ນເອົາເກີບເອື້ອຍເມືອ ບໍ່ໄດ້ບອກເມືອໄດ້ນະ. ທາງເມືອ ເກີບເມືອຄືກັນເອົານະ. ເກືອບດຳໜ້ອຍ ເຂົາເວົ້າເລື່ອງ ເຂົາເວົ້າເອົາເຕັມລະບົບຄັກນີ້ ເອົາເມືອເຊີຍ ເກືອບດຳໜ້ອຍເຮົາໄດ໋ ເກືອບດຳມາໄດ໋. ເກືອບໄດ້ ອີແຕະດຳ ມັນເອົາ ເອີ ລະເບົາເອົາ ສາວທອງກັບອັນເອື້ອຍຍັງເຄີຍໄປຂໍເຂົ້າ ຂໍເຂົ້າໃນໄທກາງບ້ານ ເຄີຍເນາະ ເຄີຍ ເມືອບ້ານພໍ່ກະໄດ້ໄປຂໍເຂົ້າ ກໍໄດ້ມາແຕ່ ເກົ່າມັນໄດ້ບັກນີ້ນະ ກໍມັນຍັງໄປໃສໄກບໍ່ໄດ້ໝໍ ໄປຫາເງິນກໍບໍ່ໄດ້ນຳໝູ່ ຕິດໜີ້ຕິດສິນຢູ່ຫັ້ນ. ຕົວນີ້ເນາະ ດຽວນີ້ເຈົ້າອາຍຸຈັກປີແລ້ວ? 59 ແລ້ວ. ສ່ຳກັນອີກນີ້ ພໍດີເລີຍ ສ່ຳກັນ ສ່ຳກັນ ໄດ້ມີເຮືອນບັດ. ເອົ້າ ກໍຈະເປັນຊາວກໍສ່ຳກັນນຳໄປລະ. ເປັນເພື່ອນອີກ. ໂອ້ ໄປໄດ້ຕະກີ້ນະ ລາວນີ້ກໍໄປ ແຮງເວົ້າແຮງຫຼາຍ ເຂົ້າກັນຫາ ກັນຫາສາລີນີ້. ເອົາປີດຽວກັນ. ໂອເຄ ໂອເຄ ຮູ້ເລື່ອງ ຮູ້ເລື່ອງ. ແມ່ໂຕກໍໄປກັບແຖວກັນຫາ ເຕັງກໍໄປກັບແມ່ຜົມ ກໍປີດຽວກັນນີ້ແຫຼະ. ເປັນຊາວບ້ານດຽວ. ເອົາ ເຮົາຊິເອົາເງິນໃຫ້ 500. ໂອ້ຍ ສາທຸ. ໄປຊື້ນີ້ກິນເດີ ຊື້ເຝີກິນເດີ. ບໍ່ກິນເຝີນີ້ ຊື້ເຂົ້າ ບໍ່ມີເຂົ້າ. ບໍ່ ເວົ້າອີ່ຫຼີນີ້ ເວົ້າອີ່ຫຼີໄດ໋ ອັນນີ້ ບໍ່ໄດ້ມີເຂົ້າເມືອງແມ່ນະ ອັນນີ້ມາກິນນຳລູກໄດ້ ອັນນີ້ນະ ເຂົ້ານະ. ຫຼາຍກໍແມ່ນດີແລ້ວ ເຖິງມາເຮືອນນະ ບໍ່ໄດ້ມີລູກ ຢ່າເວົ້ານະ ຂໍເອົາເຂົ້າຈ້ານຳລູກບໍ່ ເມື່ອວານນີ້ນະ ຖ້ວຍໜຶ່ງ ຖ້ວຍໜຶ່ງ. ໃຫ້ດີໆ. ຊອບເທົ່າໃດເຂົ້າ? ຊອບໜຶ່ງ 600,000. ເຂົ້າ 600,000 ເອົາມາຕິດໄປ. ແຕ່ຜູ້ໃຫ້ຫຼາຍໆເລີຍເນາະ. ຈຸບເຂົ້າແດ່. ເອີ ເອົາຈຸບເຂົ້າຊອບໜຶ່ງນີ້ໄດ້ ເອົາ 600,000 ໄດ້ 680,000 ໜຶ່ງ ເຫຼືອໄດ້ກໍເອົາຊື້ແນວແຊບໄປກິນເດີ. ເອົາຊື້ຊອບໜຶ່ງໂລດ. ໃຫ້ ໃຫ້ ໃຫ້ນະ ໂອ້ຍ ພີ່ນ້ອງເອີຍເນາະ. ເອີ ພາໝູ່ໃຫ້ເດ້. ໃຫ້ຫຍັງຢູ່ ພາລູກພາເຕົ້າໃຫ້ ເອົາເງິນໃຫ້ຊິໃຫ້ ໂອ້ຍ. ເຮັດວຽກໃຫ້ຜູ້ເຖົ້າໃຫ້. ເອີ ຊິບາບໄດ້ເຮັດໃຫ້ຜູ້ເຖົ້າໃຫ້. ໂອ້ຍ ພີ່ນ້ອງເອີຍ ເອົາແລ້ວບາດນີ້. ເອີ ເຈົ້າກໍທຸກດີ ຜົວຈົນຕາຍກໍຍັງບໍ່ເຮັດ. ໃຫ້ເບິດເລີຍ. ເປັນບ້າເນາະ. ເອີ ລູກກໍໃຫ້ນຳມັນ. ໃຫ້ລູກຈຸກ. ເອີ ທີ່ແລ້ວໃຫ້ເບິ່ງກະ ບໍ່ເປັນຫຍັງ ກະກິນນຳລູກນຳເຕົ້ານີ້ແຫຼະ ເຮັດຈັ່ງໃດ ຄືລາວບໍ່ມີນະພີ່ນ້ອງ. ແລ່ນມາຕື່ມຄືລູກນີ້ແຫຼະ. ເດືອນໜຶ່ງຕັ້ງເທົ່າໃດເທື່ອແຫຼະ. ເອີ ນີ້ເມືອເຈົ້າຮອດ ອຶດມາແລ້ວ ກູຢາກກິນຢາ ນ້ອງເອີຍ ກູຢາກກິນຢາເດ້. ເຈັບແຂ້ງເຈັບຂາ ລູກຊື້ໃຫ້. ແຕ່ວ່ານະ ຈັກຊິຮ້ອງໃສ່ໃຜ ບໍ່ມີຈັກຄົນໃດ ເວົ້າມານີ້ ຊິຮ້ອງໃສ່ຜູ້ນີ້ກໍພໍໄດ້ແຕ່ມາເຮັດນາປີ ໃຫ້ເຮັດພໍໄດ້ນະ. ລູກກໍບໍ່ມີເນາະ. ລູກກໍບໍ່ມີ. ຮ້ອງໃສ່ເພິ່ນກໍຜູ້ນີ້ແຫຼະ. ສ້າງມາຢາກກິນໝາກແຕງສຸກເດ້ ຢາກກິນໝາກໂມເດ້ ລູກຊື້ມາ ຢາກກິນຫຍັງແມ່? ຢາກກິນເຄື່ອງໃນໝູ. ລູກຊື້ມາໃຫ້ກິນ ຢາກກິນກະປຸ້ນ ລູກກໍປຸກມາໃຫ້ກິນ ຫາກບໍ່ແມ່ນມັນຊິໄດ້ຢູ່ກັບອີກເນາະ. ມາໄດ້ກິນຢູ່ ບໍ່ໄດ້ປະໝາດເຂົາ ເປັນໝາກຖົ່ວກາງທີ່ແລ້ວ ມື້ນີ້ກໍເດ້ ເພິ່ນໃຫ້ເອົາໝູມາ ແມ່ເຮັດ ຕື່ນເອົາເມືອ. ຫັ້ນແຫຼະ ກໍຊື້ເຂົ້າມາເລີຍເດີ ແມ່ນລົດໄຖແກ່ ມີລົດໄຖແກ່ເຂົ້າມາໄວ້ ໄຖຜູ້ນີ້ແລ້ວ. ໄຖເພິ່ນແຫຼະ ເຄື່ອງຫັ້ນແຫຼະ. ມື້ນີ້ເພິ່ນວ່ານ້ອງຊາຍມາ ມັນບໍ່ມາມື້ນີ້. ມັນບໍ່ມີເຂົ້າພີ່ນ້ອງ ຄືວ່າເອົາເງິນໃຫ້ຊື້ກິນນະ ຊື້ເຝີຊື້ໝີ່ກິນ ລາວວ່າຊິຊື້ເຂົ້າ. ເອີ ເຝີໝີ່ນັ້ນໄດ້ກິນຢູ່. ມາພີ້ນັ້ນກະປຸ້ນ ວານກະຈົນບໍ່ໄດ້ກິນຮອດເຂົ້າພຸ້ນແຫຼະ ສຸດໆ ເຮັດໄດ້ກິນນະ ບໍ່ໄດ້ກິນ ກິນຫຼາຍບັດຈັກບໍ່ສັ່ງເຂົ້າກະ ໄປມາຫາແນວກິນບັດ ຄືອີ່ມໄວວ່າ ມາຢູ່ເຮືອນມັນບໍ່ຢາກກິນເດ້ ບໍ່ ນັ່ງຢູ່ກິນຂະໜົມກັບເກືອ ໄປໂຮຍເກືອໄປ ລົງມາບັດນອນ ລຸກຂຶ້ນ ກູຊິໄປເຮືອນອີ່ທອງແຫຼະ. ຄິດເຫັນແຕ່ລູກເນາະ. ຄິດເຫັນແຕ່ລູກ. ນີ້ກໍມີລູກຫຼາຍແດ່ແລ້ວກໍ ຫຼາຍ ຫາກມີແຕ່ໝໍທຽນກັບເມຍປະ ມີບ່ອນຫວັງໝໍນັ້ນກະ ລູກຫຼາຍຄົນບັດເມຍໄປປະນັ້ນກະ. ເອົາ ໄດ້ແລ້ວ ດຽວໄປຊື້ເຂົ້າເດີ. ຂອບໃຈ. ໂດຍ ບໍ່ໃຫ້ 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 ໃຫ້ ໃຫ້ມີແຫຼະ ເຊື່ອມັນດັງມັນທຸກ ຍັງເຮືອນໃນບັດນີ້ນະ. ຄັນບໍ່ຕາຍໄຂ້ມັນໄປມັນເຮັດແບບ ບໍ່ແລ້ວ ໄປເວົ້າແນວນັ້ນ ຕາຍແລ້ວລູກເຕົ້າ ຝົນຕົກປານໃດລະ ທຸກຈະບໍ່ນອນ ຢູ່ນຳລູກນຳເຕົ້າແຫຼະ ໃຜຊິເວົ້າແນວນັ້ນ ຢູ່ນຳລູກຢູ່ຫັ້ນ ບັດຄຸມບໍ່ໄດ້ລູກໄດ້ຜົວໄດ້ຊະ ໄດ້ລູກເມຍນີ້ ບອກຜູ້ວ່າວ່າຈະຈັ່ງໃດ ໂອເຄແລ້ວ ບໍ່ເຫັນເມຍເລີຍເດ້ ແພງເຂົ້າ ບໍ່ຫຍອກໄດ້ພີ່ນ້ອງ ເອີຍ ເດັກໜີເດ້ຈ້ະ ເມຍເຫັນແລ້ວ ເມຍເຫັນເນາະ. ເອົາມານັ່ງນະແມ່ ມານັ່ງນະແມ່ ມາລູກມາ ມານັ່ງພີ້ໄປ ມາ ມາ ຫຍັບມາ ຫຍັບມາ ພີ້ເດີ ມານັ່ງແມ່ ເຫັນໄໝ ຫຍັບມາ ຫຍັບມາ ມາໃກ້ໆກໍໄດ້ ກໍຢ້ານວ່າໝູ່ເຮົາ ເປັນຫຍັງ ຕັ້ງໄວ້ກໍໄດ້ນີ້ ຢ້ານວ່າຈະເມື່ອຍ ຕັ້ງໄວ້ກໍໄດ້. ມາແລ້ວຈຶ່ງອວຍພອນ ແລ້ວຈຶ່ງດື່ມນະ ກິນແລ້ວມັນຈະດີໃຈ. ຖືກເລກຈະໄປເຮັດໃຫ້ເຮືອນນະ ຖືກເລກຄືເຂົາຈັກຫົກໂຕນີ້ບໍ່ຍາກ. ອ້າວ ພີ່ນ້ອງເອີຍ ຍັງຫຼານກໍໃຫ້ບໍ່? ພໍດີທາງບໍ່ຕຽງເນາະ ໄປທັງສຳພາດທັງພໍ່ແມ່ເພິ່ນ ພີ່ນ້ອງເອີຍ ກະຖາມໄຖ່ຫັ້ນແຫຼະ ເພິ່ນເລົ່າຄວາມເກົ່າມາກະທຸກກັນແຫຼະ ພີ່ນ້ອງເອີຍ ກໍເລີຍຮ້ອງໄຫ້ເນາະ ບໍ່ມີເຂົ້າກິນ ພີ່ນ້ອງເອີຍ ກະຊິວ່າຈັ່ງໃດ ພີ່ນ້ອງເອີຍ ມີແຕ່ຖາມລູກກ່ອນແຫຼະເນາະ. ຖາມ ເຈົ້າເວົ້າໂລດ ຖາມລູກກ່ອນນະເນາະ ທັງລູກທັງແມ່ກໍຖາມ ຄັນບໍ່ຍາກດອກ ຂ້ອຍນັ້ນເຫັນໜ້າກັນຄູ່ມື້ ແລ້ວໄປຄູ່ມື້ ພໍເຫັນຄູ່ມື້ແລ້ວເນາະ. ມີຄຳຖາມຂ້ອຍກໍບໍ່ຍາກນະ ແຕ່ວ່າຢ້ານວ່າເຈົ້າ ໃນຮອບຈັກເດືອນຈັກປີຊິໄດ້ຂຶ້ນມານັ່ງເຮືອນ ປະມານຕັ້ງແຕ່ອັນແຍກຍ້າຍກັນ. ຂຶ້ນມາລ່າສຸດບໍ່? ເອົາລ່າສຸດຊະ ເອົາລ່າສຸດນີ້ແຫຼະ ຂຶ້ນມາລ່າສຸດນີ້ ຕັ້ງແຕ່ວັນເກີດເນາະ ຕັ້ງແຕ່ວັນເກີດ ວັນເກີດປີແຕ່ກ່ອນເນາະ ແມ່ນບໍ່? ວັນເກີດປີແຕ່ກ່ອນກະປະມານປີປາຍ ປີປາຍແລ້ວເນາະ. 2 ປີແລ້ວ 2 ປີບໍ່? 2 ປີແລ້ວ 2 ປີ ພີ່ນ້ອງເອີຍ. ນີ້ຈົນເກົ່າເບິດ ມາຕິ ຈັນເອີຍ ມານັ່ງນີ້ເປັນຫຍັງ? ນັ່ງກັນກໍໄດ້. ໂອ້ຍ ບໍ່ຢອກນະ ປົບເລີຍ. ເປັນແນວໃດຊິເຮັດ ຕັ້ງໃຈວ່າຊິເຮັດຮອດໃສ ໄກ່ເຈົ້າ? ບໍ່ຮູ້ ເຮັດໄປເລື້ອຍບໍ່? ຢູ່ດີມີແຮງຢູ່ບໍ່? ຖາມລູກ. ມີແຮງຢູ່. ເອົາ ແມ່ນບໍ່ ຖາມລູກ ຕາຍແລ້ວ. ຢູ່ດີມີແຮງຢູ່ຕິ? ຮູ້ຢູ່ບໍ່ວ່າເຈົ້າຂອງຈັກປີ ປີນີ້? ຮະ? ຮູ້ຢູ່. ຈັກປີ? ຈັກປີ? 14. 4 ປີເນາະ. ເຮັດຫຍັງຊ່ວຍແມ່ແຕ່ລະມື້ນະ? ເຮັດຫຍັງ? ຫຶ? ບໍ່ໄດ້ເຮັດຫຍັງ. ເອົາ ຊີວິດປະຈຳວັນເຈົ້າແຕ່ລະມື້ ເຈົ້າເຮັດຫຍັງແຕ່ລະມື້? ບໍ່ໄດ້ເຮັດຫຍັງນະ. ເຮັດຢູ່ກັບໄກ່ນີ້ບໍ່? ໂດຍ. ເປັນໃດຄືຕັດສິນໃຈມາຢູ່ເຮືອນພີ້ບັດນີ້? ຢູ່ນຳແມ່. ມາຢູ່ນຳແມ່. ງຽບກິບ. ຊິວ່າຈັ່ງໃດພີ່ນ້ອງເອີຍເນາະ. ເພິ່ນຕອນນີ້ຖາມຄຳຕອບຄຳ. ແມ່ ກໍດີແລ້ວ ຕອບໄດ້ແລ້ວ. ມາລ້ຽງໄກ່ຢູ່ເຮືອນຢູ່ຊານ. ຕອນນີ້ມີຈັກໂຕແລ້ວຕອນນີ້? ຈັກໂຕວະ? 13. 13 ໂຕ. ເຫ່ຍສອງໂຕ. ເອົ້າ ເຫ່ຍໄປໃສ? ໂອ້ ຝົນຕົກມັນເຫ່ຍ. ຝົນຕົກມັນເຫ່ຍ. ເຈົ້າມັນຕາຍລະ. ຝົນຕົກໄກ່ເຫ່ຍ ມັນໄຫຼໄປຕາມນ້ຳ. ກໍຊິແມ່ນຢູ່ດອກເນາະ ມັນເຫງົາເດ້ ຢ້ານມັນເຫງົາ ມັນເຫງົາ. ໄກ່ນ້ອຍບໍ່ ໄກ່ໃຫຍ່? ໄກ່ນ້ອຍ. ເອີ ແມ່ນແລ້ວ ໂອເຄ ໂອເຄ. ໄກ່ນ້ອຍເນາະ. ຈະໄປນອນໃສ? ໄປນອນແຕ່ທີ່ເນາະ. ກໍບໍ່ມັກປາກ ຈັກຂ້ອຍຊິວ່າຈັ່ງໃດນະ. ຕັ້ງໃຈໄດ້ບໍ່ສິ? ເປັນຄົນມັກປາກ. ຕັ້ງໃຈໄດ້ບໍ່? ຖືວ່າແທ້ຈິງກັບພໍ່ໂຕຂໍ ຕັ້ງໃຈແບບວ່າເປັນຄົນທີ່ຟັງຄວາມແມ່ຄວາມພໍ່ໄດ້ບໍ່? ໄດ້. ບອກງ່າຍໆ ບອກງ່າຍ ໂຕຈະໄປຫຼິ້ນກໍຫຼິ້ນ ແຕ່ວ່າໃຫ້ຈັກເວລາມາ ເວລາຢູ່ເຮືອນຢູ່ຊານແຫຼະ. ແລະ ໃຫ້ເປັນຄົນຮູ້ຜູ້ດີຫັ້ນນະ ບໍ່ໃຫ້ໄປນຳເຂົາເດີ. ໝູ່ຊວນໄປນຳແນວບໍ່ດີ ໂຕກໍບໍ່ຕ້ອງໄປ. ກໍໃຫ້ຄິດເຫັນແມ່ນະ ແມ່ກໍຢູ່ເຮືອນຜູ້ດຽວຊີ້ແຫຼະ. ລ້ຽງໄກ່ໂຕກໍຕັ້ງໃຈເບິ່ງໄກ່ແຫຼະ ບໍ່ແມ່ນວ່າປ່ອຍໄປທຸກທີບ ຖ້າແຕ່ແມ່ບອກມັນກໍ ແມ່ກໍເມື່ອຍແລ້ວ. ເຮັດຫຍັງກໍຕັ້ງໃຈຫັ້ນແຫຼະ ໃຫ້ໂຕຄິດເຫັນຫັ້ນແຫຼະ. ໃຫຍ່ມາກະພໍ່ແມ່ກໍຈະໄດ້ເພິ່ງພາອາໄສ ຢ່າງໜ້ອຍເພິ່ນກໍບໍ່ໄດ້ຢາກໄດ້ຫຍັງກັບໂຕ ຈາກໂຕດອກ ແຕ່ວ່າແຄ່ວ່າໂຕດູແລຕົວເອງໄດ້ນະ. ໃຫຍ່ມາໂຕມີພາລະເດ້ບັດ ຢ່າງໜ້ອຍໂຕໃຫຍ່ມາສ່ຳໃດສ່ຳໜຶ່ງ ໂຕກໍຕ້ອງເອົາເມຍ ເອົາລູກເອົາເມຍ ແລ້ວບັດທີ່ໂຕຄິດເບິ່ງ ໃຜຊິຫາເງິນຄ່າດອງແຕ່ງເມຍໃຫ້ໂຕ ແມ່ກໍຢູ່ຜູ້ດຽວແບບ ຊິຫາເງິນມາແຕ່ໃສ ເຮົາຕ້ອງຄິດວ່າ ເຮົາຕ້ອງຄິດຈັກເຮັດຈັກຫາ ຢ່າງໜ້ອຍໆກໍເປັນຄົນດີ ໃຫ້ພໍ່ໃຫ້ແມ່ພູມໃຈ ບໍ່ໃຫ້ໄປຄືໝູ່ ໝູ່ຊວນໄປໃສກໍໄປ ໝູ່ຊວນໄປກິນກະທ່ອມກໍໄປ ຊວນໄປຕີຄໍລາເຈນ ຄໍລາເຈນກໍໄປ ບໍ່ໄດ້ແນວນັ້ນ. ມັນເພື່ອພໍ່ແມ່ຊິລ້ຽງໂຕມາໃຫຍ່ ມັນບໍ່ແມ່ນເລື່ອງງ່າຍໆ ແຕ່ໂຕມີລູກແລ້ວໂຕຊິຮູ້ສຶກດອກວ່າມັນເປັນແນວໃດ. ແຕ່ວ່າຕອນນີ້ກໍບໍ່ໄດ້ວ່າປຸບປັບ ເຕັງກໍເຂົ້າໃຈ ເພາະວ່າເຕັງນີ້ກໍເຄີຍຜ່ານເປັນໄວລຸ້ນມາກ່ອນ ກໍຢາກຫຼິ້ນຢາກຫຍັງຫັ້ນແຫຼະ ຫຼິ້ນກໍຫຼິ້ນໄດ້ ແຕ່ວ່າຄືເຕັງນີ້ເປັນໄວລຸ້ນ ຕັ້ງແຕ່ຄາວພໍ່ໂຕເປັນໄວລຸ້ນ ຍັງບໍ່ໄດ້ມາຢູ່ກັບແມ່ໂຕ ໄປທ່ຽວໄປຫຼິ້ນຄືກັນ ແຕ່ວ່າຫຼິ້ນກໍຫຼິ້ນຊື່ໆ ໄປຫຼິ້ນບຸນກໍຫຼິ້ນຊື່ໆ ແຕ່ໝູ່ຊວນໄປກິນແນວມັນບໍ່ດີ ກິນແນວມັນທີ່ບໍ່ດີຕໍ່ເຮົາ ເຮົາກໍບໍ່ໄປຫັ້ນນະ ໝູ່ຊວນໄປສູບຢາໝອກຢາມ້າ ເຮົາກໍບໍ່ໄປ ແຄ່ນັ້ນແຫຼະ. ເຮົາຫຼິ້ນຫຼິ້ນໄດ້ ແລ້ວໂຕກໍເລືອກຄົບໝູ່ເອົາເດີ. ຄົບໝູ່ຜູ້ໃດທີ່ມັນເປັນຕາ ມັນຊວນທຳມາຫາກິນ ເຮົາຈັ່ງຄົບ ຊວນແຕ່ໄປຂີ້ລັກ ຊວນແຕ່ໄປກິນກະທ່ອມນະ ໂຕກໍບໍ່ຄົບຄົນນັ້ນ ໂຕກໍບໍ່ໄປກັບເຂົາ. ເພາະວ່າຂ້ອຍຢ້ານສຸດຕອນນີ້ກໍຄືໂຕນີ້ແຫຼະ. ນັ້ນແຫຼະ. ໂຕໜຶ່ງຄືຢູ່ໃນຊ່ວງແບບກຳລັງຢາກລອງ. ແມ່ນ. ຄືພໍ່ຢ້ານທີ່ສຸດນີ້ຄືຢ້ານເຈົ້າຢາກລອງ ຢາກຮູ້ຢາກເຫັນ ເວລາເຫັນໝູ່ເຮັດຈັ່ງຊັ້ນແນວບໍ່ດີຫັ້ນແຫຼະ ກໍຢາກໄປລອງນຳໝູ່ ແລ້ວກໍສອງມາກໍຢ້ານໄປໝຸນຮົ້ວກ່ອນຫັ້ນແຫຼະ ຕອນຍັງນ້ອຍ ຍັງບໍ່ຈັກຫຍັງຢູ່ນະ. ໝຸນຮົ້ວ ຈັກບໍ່ໝຸນຮົ້ວ? ມັນບໍ່ຮູ້ ໂຕໄປນອນນຳລູກສາວເຂົານະກ່ອນ ບໍ່ໃຫ້ເຮັດເດີ. ແລ້ວຕໍ່ໄປກໍຄືພໍ່ກໍບໍ່ຢາກຂໍຫຍັງຫຼາຍນະພີ່ນ້ອງເອີຍ ຂໍອັນດັບແລກກໍຄືຢາກໃຫ້ລູກເປັນຄົນຮູ້ຜູ້ດີ ສອງມາກໍຢາກໃຫ້ທາງລູກນີ້ຕັດຜົມເພື່ອພໍ່ໄດ້ບໍ່? ໄດ້. ແຕ່ລະເດືອນ ແຕ່ລະເດືອນ ຄັນມັນກໍບໍ່ເຖິງວ່າຕັດສັ້ນຄືພໍ່ກໍໄດ້ ຕັດອອກໜ້ອຍໜຶ່ງກໍໄດ້. ມັນຕັດທາງຫຼັງ. ຕັດທາງໜ້າກໍຕັດອອກໜ້ອຍໜຶ່ງ. ໄດ້ບໍ່? ໄດ້. ຕັດນີ້ນະ ແບບນີ້ກໍໄດ້ ນີ້ແບບຊ່ຳບ່າວນິວນີ້ກໍໄດ້. ຄືພໍ່ເຄີຍເວົ້າກັບລູກຕະຫຼອດນັ້ນແຫຼະວ່າ ເພິ່ນຊິສົ່ງຫາບ່າວຍາວຕະຫຼອດຫັ້ນນະພີ່ນ້ອງ ບ່າວຍາວວ່າບໍ່ໄດ້ຂໍຫຍັງຫຼາຍນະ ມີແຕ່ວ່າຂໍໃຫ້ລູກຟັງຄວາມ ເຮົາກໍດີໃຈນະ ເພາະວ່າບາງເທື່ອເຮົາກໍຄິດວ່າລູກມັນກໍໃຫຍ່ເຕີບແດ່ນະ. ແມ່ນ ກໍພໍຮູ້ຫັ້ນແຫຼະ ຄືຢ່າງໜ້ອຍເຮົາກໍ ເພິ່ນບອກຫຍັງກໍຟັງຄວາມເພິ່ນຫັ້ນແຫຼະ ເພາະວ່າຖ້າເຮົາບໍ່ຟັງຄວາມພໍ່ຄວາມແມ່ ຈັກມື້ໜຶ່ງເຮົາກໍຊິຮູ້ດອກ ວ່າມັນເປັນຫຍັງມາແລ້ວ ກໍຊິເສຍໃຈນຳຫຼັງ. ເພາະວ່າເຮົາກໍບໍ່ໄດ້ເຄີຍຂັດກັບລູກນະ ແຕ່ເທື່ອ ຈັກຊິວ່າຈັ່ງໃດ ບາງເທື່ອໂທຫາລູກ ຫຍັງ ໄປຫາລູກ ອອກໄປຫາພໍ່ຢູ່ຫັ້ນຢູ່ນີ້ນະ ກໍບອກຕະຫຼອດ ແລ້ວກໍສ່ວນມາກເພິ່ນກໍພໍເຂົ້າໃຈຢູ່ຕາມພາສາເພິ່ນນັ້ນແຫຼະ ກໍຄິດວ່າ ເດັກນ້ອຍກໍນ້ອງໄວ ຢາກຫຼິ້ນ ຢາກຄຶກຄະນອງ ແຕ່ວ່າເຮົາກໍຕ້ອງຫ້າມແຫຼະ ຕອນນີ້ເຮົາຊິໄດ້ຮູ້ວ່າມັນອັນໃດຄວນ ອັນໃດບໍ່ຄວນ ເພາະວ່າຖ້າແມ່ນໝູ່ດຶງໄປເລີຍນີ້ແມ່ນຈົບນະ ໝູ່ດຶງໄປໃນທາງບໍ່ດີນີ້ແມ່ນຮຽບຮ້ອຍແລ້ວ. ຈົ້າຮູ້ຢູ່ວ່າຜູ້ນັ້ນຜູ້ນີ້ໄປແລ້ວ ຖືກຈັບຖືກຜູກ ໂຕເຫັນຈັກຢູ່ ຈັກຂ່າວ. ແບບນັ້ນແຫຼະ ຈຸດຈົບຄົນບໍ່ຟັງຄວາມພໍ່ຄວາມແມ່. ໂຕເຂົ້າໄປຢູ່ໃນຄຸກແລ້ວ ໂຕຊິຄິດບໍ່ທັນລະ ອອກມາບໍ່ໄດ້ລະ. ໃນມື້ນັ້ນມັນສາຍເກີນໄປລະ. ໂດນລຽກເທື່ອໜຶ່ງແລ້ວເດ້ນີ້. ໃຄແຕ່ວ່າບໍ່ໄດ້ ອັນ ມີສ່ວນຮ່ວມນຳໝູ່. ໃຜໂດນລຽກ? ນັ້ນແຫຼະ. ນີ້ແລ້ວ. ໄປຖືກຕອນໃດ? ໄອ້ມື້ໃດວະ? ລຽກກ່ຽວກັບຫຍັງ? ໄອ້ລັກບັກພ້າວກັບລັກໄກ່ເຂົາບໍ? ລັກບັກພ້າວ. ຍັງເອົາໄປລັກໄວ້. ເອີ ບໍ່ໄດ້ລັກ ແຕ່ວ່າ ໃຫ້ຢູ່ຊະເນາະ ກ່ຽວກັບ ເພິ່ນກໍເອີ້ນໄປສອບສວນຫັ້ນນະ. ແບບໝູ່ໂທໄປ ພັດໝໍນີ້ກໍໄປນຳຊີ້ນະ. ນັ້ນແຫຼະ ເປັນຢ້ານໂຕນັ້ນ. ບັດນີ້ໝູ່ເອົາມາເພິ່ນກິນນຳຫັ້ນນະ. ເພິ່ນກໍເລີຍອັນນັ້ນ ບັດນີ້ເພິ່ນລຽກໄປມື້ນະ ກຳລັງເຮັດເຂົ້າຕົ້ມຕັດ ກຳລັງຊິກິນ. ເພາະວ່າລາງເທື່ອນີ້ ໝໍນີ້ບໍ່ຮູ້ ບໍ່ໄດ້ສົນດອກວ່າມັນເຂົາຊວນໄປຫຍັງ ລາງເທື່ອວ່າໄປນັ້ນນີ້ນີ້ ກໍຫຼົງໄປນຳໝູ່ ແລ້ວກໍໝູ່ພານັ້ນເຮັດນັ້ນເຮັດນີ້ ກໍເຮັດໄປຕາມລະເລີງໝູ່ ມັນຄຶກຄະນອງ ໂດຍທີ່ໃຈເຮົາບໍ່ໄດ້ຢາກເຮັດ ແຕ່ໄປນຳໝູ່ຊື່ໆ ໂຕນັ້ນແຫຼະມັນອັນຕະລາຍ. ຈັກໜ້ອຍໂຕ ເຂົາເອົາມາເພິ່ນກິນນຳເຂົາຊີ້ນະ. ລາງເທື່ອໝູ່ລັກໝາກພ້າວມາບໍ່ຈັກອີກ. ບໍ່ຮູ້ວ່າໝູ່ລັກບັດ. ມັນຢູ່ໃນໄວຫັ້ນເດ້ ກໍຄື ຕັ້ງໄວ້ກໍໄດ້. ຄືເຮົາເຄີຍຫັ້ນແຫຼະເນາະ ເຮົາຄື ຊິວ່າຈັ່ງໃດ ຕົວບ່າວຍາວເອງກໍເຄີຍຄືກັນນັ້ນແຫຼະ ຈັ່ງຢາກໄປບອກລູກພີ່ນ້ອງເອີຍ ຢ້ານໂຕນັ້ນແຫຼະເນາະ. ແມ່ນຢູ່ ຄົນເຮົາເຄີຍຊົ່ວມາກ່ອນເນາະ. ກໍຍ້ອນວ່າເຮົາເຄີຍຊົ່ວມາກ່ອນແຫຼະ ເຮົາເຖິງບໍ່ຢາກໃຫ້ລູກຊົ່ວຫັ້ນນະ. ເຄີຍຢູ່ ບໍ່ຕຽງກັນລັກໝາກມ່ວງຫຍັງ ກໍໄດ້ກິນແຮງເດ້. ມັນຕ້ອງເຄີຍແຫຼະ ເນາະ. ບາງເທື່ອກໍໄປຫາໜໍ່ໄມ້ມັນບໍ່ໄດ້ ຈັກໜໍ່ໄມ້ຈັກໄດ້ກໍມັນງ່າຍເດ້. ຕົວນີ້ກໍບໍ່ປະຕິເສດເນາະ. ຄືກັນຕິ. ປະມານນັ້ນ. ຕົວນີ້ນະ ລັກກໍເຮົາມີວິທີລັກ ເຮົາມີວິທີຂອງເຮົາ. ຖາມ ບໍ່ຖາມແມ່ນີ້ບໍ່ ຖາມລູກບໍ່? ຖາມແມ່ນີ້ແຫຼະ. ຖາມ ຖາມ ເອົາຖາມ. ເຮັດຄອກໄກ່ຄອກກາໃຫ້ລູກເບິດເທົ່າໃດ? ເບິດລ້ານປາຍເດ້. ເພາະວ່າຊື້ໄມ້ກໍຊື້ເດ້ ຕອນແລກລົງໄປເອົາໄມ້ເຮືອນນາບໍ່ຕຽງ ເອົາມາແລ້ວມັນເວລາຕອກຕະປູມັນແຕກ. ຈະໄປເອົາໄມ້ນາຂ້ອຍບໍ່? ໄປເອົາຕົວໃດນີ້ຫາ ເດີ ນີ້ກໍເຮົາເຈົ້າຂອງຮູ້ເນາະ ຈັ່ງເຮັດແທ້ນີ້. ລັກແລ້ວບໍ່? ລັກແລ້ວ. ໄປເອົາແລ້ວບັດນີ້ແຫຼະ ໄປຕັດເອົາແລ້ວບັດນີ້ມາຕອກຕະປູມັນແຕກ ບັດນີ້ບໍ່ໄດ້ ກໍເລີຍຊື້ໄມ້ອັນເປັນເສັ້ນເອົາບັດນີ້ ເລີຍໄປຊື້. ບໍ່ ທີ່ຈິງຜ່າເຟືອງເອົາ. ເອີ ຜ່າເຟືອງເຮັດນິ້ວມັນນະໄດ້. ຜ່າເຟືອງ. ແຕ່ເຮົາຊິມາເຮັດເສົາເຮັດ ແມ່ນ ມັນບໍ່ໄດ້ນະ. ມັນບໍ່ໄດ້ບັດນີ້. ກະເຮັດຄອກໄກ່ເນາະ ກະເພິ່ນສົ່ງຫາຢູ່ພີ່ນ້ອງເອີຍ ສົ່ງຫາບ່າວຍາວຢູ່. ກະ ເຮັດຈັກມື້ລະ ສອງສາມມື້ ສອງມື້ເນາະ. ເພິ່ນສົ່ງຫາບ່າວຍາວຢູ່ວ່າຈະເຮັດຄອກໄກ່ຫັ້ນແຫຼະ ກະລອງເຮັດລອງເບິ່ງຫັ້ນເນາະ ຕາມຄືບ່າວຍາວເຄີຍເວົ້າຫຼາຍເທື່ອແລ້ວແຫຼະ ເລື່ອງໄກ່ນີ້ ເຮັດກໍເຮັດເນາະ. ແຕ່ຖາມວ່າມັນສະໜັບສະໜູນບໍ່ ມັນກໍຄືບໍ່ຕຽງບໍ່ນະ ມັນກໍເປັນຄວາມຮຸນແຮງເນາະ ແຕ່ກໍເຮັດແນວໃດ ເຮົາກໍຫ້າມເພິ່ນບໍ່ໄດ້ ເພິ່ນມັກກໍເລີຍ ແລ້ວກໍເພິ່ນກໍບໍ່ໄດ້ສ້າງຄວາມເດືອດຮ້ອນໃຫ້ທັງຄົນໃນບ້ານ ຫຼືວ່າເຮັດແນວຜິດຫັ້ນນະເນາະ ກໍຢ່າເພິ່ນຕົວນັ້ນນະ. ຊິວ່າຈັ່ງໃດ ຢູ່ດີມີແຮງຢູ່ຕິເນາະ ທາງແມ່ກໍໄດ້. ດີມີແຮງຢູ່. ນອນຜູ້ດຽວບໍ່ຢູ່ເຮືອນ ທາງລູກບໍ່ຢູ່? ແມ່ນ ຢູ່ຜູ້ດຽວ. ບໍ່ຢ້ານບໍ່? ບໍ່. ເກັ່ງຕິເຈົ້າກໍເນາະ. ບໍ່ຢ້ານໃນເຮືອນເຈົ້າຂອງເນາະ. ເອີ ຖ້າສົມມຸດຕອບຢ້ານເຮັດໄດ້. ກະ ອ້າວ ເນາະ ຖ້າສົມມຸດວ່າມຶງຕອບຢ້ານວ່າຊິເຮັດໄດ້. ເອົາ ອັນນີ້ບໍ່ດຣາມາກັນເດີພີ່ນ້ອງເດີ ກໍຄືເຮົາມາມື້ນີ້ກະເວົ້າງ່າຍຄື ສາວທອງກັບບ່າວຍາວນີ້ເລີກກັນໄປແລ້ວ ແຕ່ວ່າດ້ວຍຄວາມທີ່ເລີກກັນໄປຫັ້ນ ມັນກໍຍັງມີລູກຄົນໜຶ່ງທີ່ມີນຳກັນ ແລ້ວມັນຈັ່ງໃດກໍລູກນະ ມັນຕັດບໍ່ໄດ້ ແລ້ວກໍຕັດບໍ່ຂາດພ້ອມ ແລ້ວພໍ່ຊິມາເບິ່ງລູກ ເອົານັ້ນເອົານີ້ມາຝາກລູກ ມາຫາລູກ ມັນກໍຕ້ອງເຈີແມ່ນະ ລູກຢູ່ນຳແມ່ ກໍເຮັດໃດກໍຕ້ອງຖາມຂ່າວກັນ ຖ້າລະສຸກສຸກດິບນະ ມັນກໍປະມານນັ້ນ. ເຄີຍບອກລູກຢູ່ເດ້ ບາງເທື່ອລູກນີ້ ບາງເທື່ອນີ້ ຢູ່ກັບແມ່ ແຕ່ເຫັນພໍ່ນີ້ເຮັດຄືບໍ່ເຫັນ. ໂຕນີ້ກະບໍ່ແມ່ນບໍ່ບອກໄດ້ ລາງເທື່ອ ລາງເທື່ອໄປຢູ່ກັບພໍ່ ເຫັນແມ່ນີ້ຄືເຫັນຄົນອື່ນນີ້ ລີ້ ຈັ່ງຊີ້ນະ. ລາງເທື່ອເຮົາກໍບອກວ່າ ບໍ່ຈຳເປັນຕ້ອງເຮັດແບບຊັ້ນ ຢູ່ກັບພໍ່ກັບແມ່ກໍໄປຖາມໄດ້ຄືເກົ່າ ແຕ່ຜູ້ນີ້ເຮັດຄືແບບ ຢູ່ກັບແມ່ກໍເຮັດຄືບໍ່ຈັກພໍ່ຊີ້ນະ ຢູ່ກັບພໍ່ກໍເຮັດບໍ່ຈັກແມ່ຊີ້ນະ ກໍບອກຕະຫຼອດໄດ້ວ່າຢ່າເຮັດແບບຊີ້. ລາງເທື່ອ ກໍບໍ່ເຮັດແລ້ວ ບໍ່ເຮັດແລ້ວເດີ ບໍ່ເຮັດແລ້ວລູກເອີຍ ເນາະ ເພາະວ່າໃຫ້ຄິດແຄ່ວ່າ ພໍ່ກໍຄືພໍ່ ເພາະວ່າເປັນພໍ່ໂຕແທ້ໆເດ້ ແມ່ກໍຄືແມ່ໂຕແທ້ໆ ຕ່າງແຕ່ວ່າເພິ່ນບໍ່ໄດ້ຢູ່ນຳກັນຊື່ໆ ແຕ່ວ່າຈັງຫວະທີ່ວ່າເພິ່ນມາຢູ່ນຳກັນ ກໍຢູ່ຄຸຍກັນປົກກະຕິນີ້ແຫຼະ ກໍບໍ່ໄດ້ເປັນຫຍັງ ກໍບໍ່ໄດ້ ເພາະວ່າມັນບໍ່ໄດ້ຢູ່ນຳກັນ ກໍມັນ ກໍເພິ່ນທັງສອງກໍຮັກໂຕຄືເກົ່ານະ ປະເດັນມັນຄືນັ້ນ. ພໍ່ກໍຮັກລູກ ແມ່ກໍຮັກລູກ ແຕ່ບໍ່ໃຫ້ວ່າເລືອກພຸ້ນເລືອກພີ້ ບໍ່ໃຫ້ວ່າຟັງຜູ້ນັ້ນຟັງຜູ້ນີ້ ກໍຟັງຄວາມເບິດ ແມ່ບອກກໍໃຫ້ຟັງຄວາມ ພໍ່ບອກກໍໃຫ້ຟັງຄວາມຫັ້ນແຫຼະ. ບໍ່ແມ່ນວ່າເລືອກພຸ້ນເລືອກພີ້ ບໍ່ ພໍ່ກໍສຳຄັນ ແມ່ກໍສຳຄັນ ແລະ ເຂົາທັງສອງຄົນກໍຮັກໂຕພ້ອມຊ່ຳກັນ. ຢູ່ນຳກັນກໍແບບນີ້ກໍບໍ່ເປັນຫຍັງ. ລາງເທື່ອຈັງຫວະໂຕໄປເຈີຢູ່ນອກ ໄປກິນເຂົ້າກິນເຝີຢູ່ກັບແມ່ໂຕຊະ ຫຼືພໍ່ໂຕ ຈັງຫວະມາເຫັນກໍເອີ້ນກິນເຂົ້າກິນຫຍັງນຳກັນກໍໄດ້ ກໍບໍ່ໄດ້ຜິດໃນແມ່ ບໍ່ໄດ້ເປັນຫຍັງ ກັບພໍ່ກັບແມ່ໂຕຄືເກົ່າແຫຼະ. ຕ່າງແຕ່ວ່າເພິ່ນ ໃຫ້ທັກໄດ້ຖາມໄດ້ ແບບ ແມ່ນ ບໍ່ຕ້ອງແບບວ່າເຫັນແລ້ວແບບເຮັດແບບຄືບໍ່ເຫັນອີ່ຫຍັງຊີ້ນະ ມັນຫຼາຍລອບແລ້ວ ເຮົາກໍໄດ້ຮູ້ຫັ້ນນະ ໄປສັງເກດແບບ ບອກວ່າເຈົ້າຢ່າເຮັດແບບຊີ້ ເວລາຢູ່ກັບແມ່ກໍຢ່າ ເຫັນພໍ່ເຮັດຫຍັງ ໂຕຢາກເຂົ້າໄປຫາພໍ່ໂຕວ່າ ຢາກທັກທາຍກັນວ່າຈັ່ງໃດກັນນັ້ນນະ ນີ້ເຮັດແບບເມີນເລີຍຫັ້ນນະ. ເຮົາກໍບໍ່ມັກຄືກັນ. ໂດຍ ກໍບໍ່ຮູ້ແຫຼະ ອັນນີ້ ບໍ່ເຄີຍ ບໍ່ເຄີຍຮູ້ແບບນີ້ ບໍ່ເຄີຍ ແບບບໍ່ບອກນະ ບອກຕະຫຼອດ. ບາງເທື່ອຢ້ານລູກຄິດວ່າມັນ ຢ້ານ ບາງເທື່ອຢ້ານແມ່ຮ້າຍອີ່ຫຍັງນີ້ນະ ກໍເລີຍບອກບໍ່ຕ້ອງຢ້ານ ແມ່ບໍ່ໄດ້ຄິດ ຄ້າຍໆວ່າມີປົມທີ່ວ່າພໍ່ກັບແມ່ເລີກ ແລ້ວຢ້ານວ່າຄືຊິຄຸຍກັບໃຜ ຫຼືວ່າໄປຢູ່ກັບພໍ່ພັດ ຢ້ານແມ່ວ່າຮັກພໍ່ຫຼາຍກວ່າແມ່ ໂນ່ນນັ້ນນະ ຢ້ານແມ່ເວົ້າອີ່ຫຍັງຊີ້ນະ. ໂດຍ ປະມານນັ້ນ. ບໍ່ໃຫ້ແບບນັ້ນແຫຼະ ຮັກແພງຄືເກົ່າ. ເກົ່ານະ. ແຕ່ລຳແລກຕັດຜົມໃຫ້ພໍ່ກ່ອນ. ດຽວໃຫ້ລູກຕັດຜົມກໍເອົາເງິນໃຫ້. ກໍ ຫຼາຍລອບແລ້ວບອກ. ຕັດ ຕັດເນາະ. ເອົາ ສົມແກ່ເວລາເນາະ ໄປ ມີແຕ່ມັນເລິກລື່ນນະ. ດຽວຊິເອົາເງິນໃຫ້ກ່ອນເນາະ ໃຫ້ແມ່ຊະກ່ອນເນາະ ເນາະ. ກໍໃຫ້ແມ່ກໍໄດ້ ແລ້ວແຕ່ ໃຫ້ແມ່ກ່ອນເດີ ໃຫ້ຄ່າເຂົ້າໄກ່. ໃຈ ໂອ້ ນົບມືອີກ ນົບມືອີກ. ໂອ້ ໃຫ້ຄ່າເຂົ້າໄກ່ນະ ເປັນຄ່າເຂົ້າໄກ່. ເປັນຄ່າເຂົ້າໄກ່. ຂ້ອຍກໍມີບໍ່ຫຼາຍ ທີ່ຈະຮູ້ນະ ໄດ້ກະພໍໄດ້ແຕ່ຊື້ຢູ່ຊື້ກິນຫັ້ນແຫຼະເນາະ ແຕ່ລະເດືອນກະ ຫົວໃຫ້ຫຍັງ. ດີໃຈເນາະ ເອົາເງິນໃຫ້ເນາະ. ເຮົາແຫຼະຄືຊຶ້ງແນວໃດກໍບໍ່ຮູ້ເລີຍ. ຈະໄດ້ໃຫ້ ບໍ່ໃຫ້ດອກ ໃຫ້ເບິ່ງກ່ອນຊະ. ວ່າດີໃຈບໍ່ກໍດີໃຈເນາະ ແບບເຖິງບໍ່ຫຼາຍກໍແບບສ່ຳນີ້ກໍດີໃຈເນາະ ແບບວ່າຢ່າງໜ້ອຍກໍຊ່ອຍກັນຫັ້ນນະ ກໍບໍ່ໄດ້ວ່າຫຍັງ. ມີຫຍັງກໍບອກ ອັນແນວໃດຂ້ອຍພໍຊ່ອຍໄດ້ຂ້ອຍກໍຊ່ອຍ. ກະແນວໃດມັນໜັກ ບໍ່ກ້າບອກແຫຼະ ຢ້ານແບບຕ່າງຄົນຕ່າງມີພາລະ. ເຂົ້າໃຈຢູ່ພີ່ນ້ອງເນາະ ກໍພໍຮູ້ຢູ່ ແຕ່ວ່າເງິນມັນບໍ່ແມ່ນເງິນຂ້ອຍດອກ. ເວົ້າຫຍັງ ເງິນໂຕແລະໂຕໃຫ້ເນາະ. ໂອ້ ເງິນ 2,000 ບໍ່ແມ່ນເງິນຂ້ອຍດອກ. ເປັນເງິນບໍ່ຕຽງເພິ່ນ. ເອີຍ ເງິນ ຂ້ອຍນະບໍ່ມີ ຂ້ອຍນະບໍ່ມີເລີຍ ໄດ້ບໍ່? ກະບໍ່ເປັນຫຍັງ. ຂໍໄດ້ບໍ່ເດືອນນີ້? ແລ້ວແຕ່ສະດວກໃຜສະດວກມັນ ເອົາຄວາມສະດວກໃຜ ຄວາມສະດວກມັນກະບໍ່ໄດ້ບັງຄັບດອກ. ກະຮູ້ຢູ່ເນາະ ແບບຕ່າງຄົນຕ່າງມີພາລະ ກະແລ້ວແຕ່ວ່າສະດວກໃຫ້ເທົ່າໃດ ຫຼືບໍ່ໃຫ້ກະບໍ່ໄດ້ວ່າຫຍັງ. ໂດຍ ເວົ້າເລື່ອງເງິນກ່ອນ ເງິນເຈົ້າໃຫ້ລາວ ເງິນຫຍັງ? ຫື? ກະເງິນຫຍັງ? ເງິນໃຫ້ ເຈົ້າໃຫ້ຫຍັງຊະ? ໃຫ້ຄ່າເຂົ້າໄກ່ຂ້ອຍນະ. ກະຄ່າເຂົ້າໄກ່. ໂອ້. ຂາເຂົ້າໄກ່ເນາະ. ຮູ້ສຶກຈັ່ງໃດ? ກະດີໃຈ. ດີໃຈ. ກະໄດ້ຕະຫຼອດນະ ບໍ່ແມ່ນວ່າບໍ່ເຄີຍໄດ້ນຳລາວຈັກເທື່ອ. ດີແລ້ວເນາະ ພໍໄດ້ມາໃຊ້ມາສອຍໃນເຮືອນໃນຊານ ພີ່ນ້ອງເອີຍ. ເພາະເພິ່ນກະລ້ຽງລູກຜູ້ດຽວເນາະ ກະກະບາບຢູ່ ພີ່ນ້ອງເອີຍ. ແຕ່ວ່າເຮັດຈັ່ງໃດຂ້ອຍກໍບໍ່ມີຄືກັນຫັ້ນນະ ຄືເຈົ້າຮູ້ນະ ບໍ່ຄ່ອຍມີ ພໍໄດ້ແຕ່ຖູໄຖໄປແຕ່ລະເດືອນນະ. ບໍ່ເປັນຫຍັງ ກໍບໍ່ວ່າ ກໍແລ້ວແຕ່. ແຕ່ວ່າຂ້ອຍກໍຊິໃຫ້ລູກຢູ່ເບິ່ງ. ເວົ້າຄືຊິໄດ້ ລາວກໍລາວຊິໃຫ້ລູກ ໂອ້ ກໍຊິໃຫ້ຢູ່. ເອີຍ ເອີຍ. ບໍ່ແມ່ນ ບໍ່ແມ່ນບໍ່? ເປັນ ຄືຊິນັ້ນນະ ເປັນປຶກ ເປັນປຶກແທ້. ໄວ້ກ່ອນຕົວນີ້. ໂອ້ ຕົວນີ້ກໍໜາເຕີບເດ້. ບໍ່ຫຼາຍດອກເນາະ. ໃຫ້ລູກເນາະ ພີ່ນ້ອງເອີຍ. ເພິ່ນຊິໄປເຮັດຄອກໄກ່ຫັ້ນແຫຼະເນາະ. ກະເຮັດ ບໍ່ເຮັດກະບ່າວຍາວສົ່ງໃຫ້ທຸກເດືອນຢູ່ແຫຼະ ພີ່ນ້ອງ. ກະເປັນເງິນສ່ວນໂຕບ່າວຍາວເອງນີ້ແຫຼະເນາະ ກະບໍ່ຫຼວງບໍ່ຫຼາຍຄືພີ່ນ້ອງຮູ້ນະ. ກະໂດຍລຳພັງໂຕເຈົ້າຂອງເອງກະຊິບໍ່ລອດຫັ້ນນະເນາະ. ເຂົ້າໃຈຢູ່. ແມ່ນ. ບໍ່ຕຽງໄປນຳກັນດົນກໍຮູ້ຢູ່ ພີ່ນ້ອງເນາະ. ມີແຕ່ວ່າພໍ່ກໍມີບໍ່ຫຼາຍເດີຫຳເດີ. ກະບໍ່ດົງບໍ່ຫຼາຍແຫຼະ ເງິນຄຳກະນີ້ແຫຼະ ກະບໍ່ໄດ້ປະບໍ່ໄດ້ຖິ້ມ ແລ້ວກະຮັກແພງຄືເກົ່າຫັ້ນແຫຼະເນາະ. ແຕ່ລະເດືອນກະຄິດມັນເປັນອຳລຳອຳລຳ ກະຄິດເຫັນໜ້າລູກຄືເກົ່າ ບໍ່ໄດ້ປະບໍ່ໄດ້ຖິ້ມເດ້ ກະຄິດເຫັນຕະຫຼອດທຸກເດືອນ ທຸກເດືອນກະ ແຕ່ລະເດືອນ. ເຮົາກໍໄດ້ຢູ່ ເຮົາກໍອັດສຽງຂໍ ເຈົ້າກໍໃຫ້. ຂອງ ກໍຄຸຍກັນຕະຫຼອດພີ່ນ້ອງ ກໍຄຸຍ ເພາະວ່າຄຸຍກັນຕະຫຼອດ ກໍບໍ່ໄດ້ປະບໍ່ໄດ້ຖິ້ມ. ພໍ່ບໍ່ໄດ້ຢູ່ນຳກໍຮັກພໍ່ຢູ່ບໍ່? ຮັກຢູ່. ຮັກຊ່ຳໃດ? ຮັກແຮງບໍ່? ຮັກແຮງ. ກອດເບິ່ງດູ ກອດພໍ່ໃຫ້ ກອດພໍ່ໃຫ້ເຕັງເບິ່ງ. ເຮີ້ຍນະ ເອົາໃໝ່ ເອົາໃໝ່ ພໍ່ກໍກອດລູກຈຸບເຈືອດີກວ່ານະ. ເອົາໃໝ່ ດຽວ ຕາກ້ອງ ດຽວ ຕາກ້ອງນຳ. ໂອ້ ໄປແລ້ວ ໂອ້ ໄປແລ້ວ ໂອ້ຍ ຈາກໃຈແລ້ວພີ່ນ້ອງເອີຍ. ມັນເລື່ອງຈິງເດ້ ບໍ່ແມ່ນຄອນເທັນເດ້ພີ່ນ້ອງເອີຍ ຂອງແທ້. ຊິວ່າຈັ່ງໃດ? ໂອ້ຍເນາະ. ກະແພງລູກກະເບິດແຕ່ສຸດແຕ່ແພງຫັ້ນແຫຼະພີ່ນ້ອງເອີຍ. ກະຢາກໃຫ້ ໂອ້ ສະໃຈກະຢາກໃຫ້ລູກຫຼາຍໆພຸ້ນແຫຼະພີ່ນ້ອງເອີຍ. ແຕ່ກະ ເຂົ້າໃຈຢູ່ເນາະ. ໃຫ້ໄດ້ຊ່ຳທີ່ເຮົາໃຫ້ ແຕ່ວ່າລູກກະຍັງ ທາງນັ້ນກະບໍ່ມີຕໍ່ໃຫ້ ເບິ່ງເລື່ອງ ໂອ້ ທາງນັ້ນກະບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ຍເນາະ. ມັນຈະ ມຶງຮູ້ສຶກໄດ້ໃດວະ? ໂອ້ ມັນຊຶ້ງເດ້ພີ່ນ້ອງເນາະ. ຊຶ້ງແລ້ວ ໂຕເອງຈະເປັນຜູ້ພາກ. ໂຕເອງພໍບໍ່ໄດ້ລ້ຽງແຕ່ນ້ອຍໆ. ແມ່ນບໍ່? ໂຕເອງກໍລຳບາກຄືກັນ. ແຕ່ຄິດໄດ້ ພໍ່ແມ່ບໍ່ມີນະ ໂຕເອງນະ ມີແຕ່ຢູ່ນຳແມ່ລ້ຽງນະ. ບໍ່? ພີ່ກໍໄດ້ເນາະ. ເຄີຍປະແຕ່ຈັກປີ. ເອົາ ພີ່ນ້ອງ ພໍດີ ຊັ້ນຊິເຄາະອີກນີ້. ອັນນີ້ກໍອອກມາຈາກຊີວິດຈິງເນາະ ພີ່ນ້ອງ ກໍບໍ່ໄດ້ແຕ່ງລົງແຕ່ງເລື່ອງພີ່ນ້ອງ ແຕ່ກໍຍອມຮັບຢູ່ເດ້ ນ້ອງສາທິດກໍ ມາເຫັນຢູ່ນີ້ແຫຼະເນາະ. ມາເຫັນ ອົບອຸ່ນແດ່ ອົບອຸ່ນ. ຄືທາງນ້ອງສາທິດກໍຖາມວ່ານ້ອງເພິ່ນ ເພິ່ນເຄີຍຂໍແບບໄດ້ຫຼາຍບໍ່ ກໍ ແຕ່ວ່ານ້ອງເພິ່ນກໍພໍຮູ້ແລ້ວ ວ່າຂ້ອຍກໍບໍ່ມີຄືກັນ. ເຕັມທີ່ຢ່າງລາວຈະຂໍກໍປະມານ 2000 ລ້ານໜຶ່ງ ຫຼືວ່າ 2 ລ້ານ ຫາສ່ຳນີ້ ສົມມຸດວ່າ ນອກຈາກລາວຊິຢາກໄດ້ອີ່ຫຼີ ລາວຈຶ່ງຊິຂໍອີກ. ຖ້າເດືອນໃດເພາະວ່າບໍ່ມີ ພໍມີບໍ່ຫຼາຍແລ້ວລູກເອີຍ ເດືອນນີ້ກໍ ເຈົ້າບໍ່ມີບໍ່ພໍກໍ ແຕ່ວ່າບໍ່ຈັກຄວາມກໍຄືວ່າບໍ່ຈັກຄວາມ ບໍ່ຈັກຄວາມຢູ່ໃນບາງເລື່ອງຫັ້ນນະ ບາງເລື່ອງກໍຍອມຮັບຢູ່. ນັ້ນແຫຼະ ເຮົາກໍເພາະວ່າອາຍຸອານາມປານນີ້ ເຮົາກໍຕ້ອງບອກສອນເອົານະ. ເພາະວ່າມັນບໍ່ມີໃຜທີ່ສະຫຼາດໄປ 100% ດອກ ແຕ່ເຮົານີ້ໄດ້ບອກເອົາ. ເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ຄັນແມ່ເວົ້າແມ່ຈົ່ມແຕ່ລະມື້ເຂົ້າໃຈຢູ່ບໍ່ວ່າແມ່ບອກເລື່ອງໄກ່ເລື່ອງກາ ໂຕກໍໄປຄິດວ່າແຕ່ແມ່ຈົ່ມເປັນ. ເຮົາລ້ຽງໄກ່ ເຮົາກໍຕ້ອງໃສ່ໃຈມັນເດ້ລູກ ບໍ່ແມ່ນວ່າເຮົາຊິປ່ອຍໄປຕາມກາລະແຫຼະ ແບບເຈົ້າຊິມາເດິກມາດື່ນ ກະໄກ່ຫາບ່ອນຢູ່ບ່ອນນອນກໍບໍ່ເຫັນ. ບໍ່ໄດ້ຂໍຫຍັງຫຼາຍດອກ ຂໍແຕ່ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ ກະພໍ່ກໍດີໃຈແລ້ວເນາະ. ໃຜຊິບໍ່ແພງລູກເນາະພີ່ນ້ອງ ໃຜກໍແພງລູກເບິດທຸກຄົນແຫຼະ ແຕ່ວ່າ ແພງແທ້ ກໍແທ້ ແທ້ ຫອມແກ້ມລູກຫວ່າ ເອົາໄດ້ເນາະ ຫອມ ຫອມ ໄດ້ ຫອມໂລດນະ ໄດ້ ໄດ້ ເປັນຫຍັງ ຫອມແກ້ມລູກເນາະ ຫອມກໍໄດ້. ລູກ ແຕ່ນັ້ນມັນຊິຢູ່ບໍ່ເປັນ ເອົາແລ້ວບາດນີ້ ໂອ້ຍ ຊິຫຼັບຊິນອນກັນເນາະ. ເອົາເລີຍເນາະ ຢ່າວ່າມັນຊິ ຍືດຊິຍາວເນາະ ນົບມື ຂອບໃຈພໍ່ ຂອງພໍ່ໃຫ້ ໂອເຄ ແຕ່ອັນນີ້ນີ້ໄປໃຫ້ ໄປຊື້ຫຍັງບາດນີ້? ຮະ? ໄປຊື້ຫຍັງ? ຊື້ເຂົ້າໃຫ້ໄກ່ ເຂົ້າ ມັນບໍ່ມີ. ອັນນີ້ ດຽວ ແລ້ວພໍ່ໃຫ້ເອງກໍໄດ້ເນາະ ອັນນີ້ ເອົາ ໄປໃຫ້ແມ່ເຖົ້າ. ອຸ້ຍຍະ ໃຫ້ແມ່ເຖົ້າອີກ. ໂອ້ຍ ຫາ ຕາຍແລ້ວ ຍາວເອີຍ. ເບິດໄປເລີຍ ເບິດກະຢ່າມັນດອກ ດຽວຈະໄປຫາກູ້ເອົາ ເນາະ ເບິດກະຢ່າມັນເລີຍເນາະ ຫາກູ້ເອົາຕິ. ເງິນມາໃຊ້ຜູກແຂນໃຫ້ ຖືມາໃຊ້ຜູກແຂນ ເອົາ ແຕ່ກະບ້າ ແຕ່ເງິນຂ້ອຍລະວ່າເນາະ. ກະແມ່ນລາວໃຫ້ເຈົ້າແລ້ວ ແຕ່ວ່າເພິ່ນ ນີ້ໃຫ້ທາງສາວທອງເດີ. ອໍ ໃຈ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ຂ້ອຍກໍບໍ່ມີນະ ຊິວ່າຈັ່ງໃດເນາະ. ເຂົ້າໃຈຢູ່ ບໍ່ມີ ບໍ່ມີພີ່ນ້ອງ ແຕ່ກໍພໍໄດ້ຢູ່ພໍໄດ້ກິນເລັກໆນ້ອຍໆ ແຕ່ວ່າຊິໃຫ້ຈົນບໍ່ມີດີມັນກໍ ແມ່ນ ຊິໃຫ້ບໍ່ມີດີມັນກໍບໍ່ແມ່ນ ກໍພໍໄດ້ເດ້ ພໍໄດ້ ພໍໄດ້ພີ່ນ້ອງ. ອັນນັ້ນແຫຼະລູກເດີ ພໍຊິອອກເມືອປະເດ້ຊະເນາະ. ໂດຍ ກ່ອນຊິນັ້ນກໍຂໍລາງວັນກ່ອນຊະເນາະ. ເຮັດໄດ້ ແພງພໍ່ດູ ແພງພໍ່ດູ. ແບບໃດແພງພໍ່ ເຮັດໄດ້ ຍັງໄງ ແພງໄດ້ອະ ແພງ ເວລາແພງ ເຮັດໄດ້ ກອດ ກອດກໍໄດ້ ກອດກໍໄດ້ ເອົາ ກອດກໍໄດ້ ເອົາ ຢູ່ດີມີແຮງ ມີດີມີແຮງຄືກັນ. ມີແຕ່ວ່າຕັດຜົມເດີລູກເດີ. ໂດຍ ເອີ ໄປຕັດຜົມ ເອີ້ນຕັດຜົມເນາະ ຕັດບໍ່ສັ້ນຈຳພໍກໍໄດ້ ແຕ່ວ່າໃຫ້ຕັດມັນອອກເອົາແດ່ນະ. ເອົາ ຊ່ຳບໍ່ນິ້ວນີ້ກໍໄດ້ ຊ່ຳມັນລະ. ຂຽນຄິ້ວບໍ່ ເຂົາຂຽນຄິ້ວ. ປະມານນີ້ກໍໄດ້. ມີແຕ່ວ່າຝາກເບິ່ງແຍງລູກເຕົ້າແຫຼະ ບໍ່ໄດ້ຢູ່ນຳແລ້ວກະ ໂອ້ຍ ແຕ່ເພິ່ນກໍເບິ່ງຢູ່ຫັ້ນແຫຼະພີ່ນ້ອງ ບໍ່ໄດ້ປົກປ້ອງເນາະ. ໂອ້ ລຸງບຸນກໍມີແນວຢູ່ໄດ໋ ລຸງບຸນກໍມາ ມາ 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 ມານີ້ກ່ອນ ຕະກູ ຕະກູ ຕະກູແລ້ວນະ ຕະກູ ຕະກູ ມີແນວແລ້ວ ກໍວ່າມີແນວນັ່ງກ່ອນ. ມີຫຍັງກໍນັ່ງໂລດ. ເອົາ ເອົາໄໝ ເອົາໄໝ ໂອ້ ມີແນວຍາກເນາະ ຢູ່ເປັນ ນັ່ງລົງອີກ. ຂໍໄດ້ຢ່າງດີບໍ່ ກະບໍ່ແມ່ນເງິນລາວດອກ ຊິຝາກ. ໂອ້ ເອົາ ດີໃຈບໍ່ໄດ້ເວົ້າມີແນວເນາະ ຍ່າງມາ ມາ ພີ່ນ້ອງເອີຍ ພໍດີ ຄືພີ່ນ້ອງຮູ້ແຫຼະ ເມື່ອກ່ອນຂ້ອຍມີງົບນ້ອງໃຈດີ ຂໍນອກເລື່ອງໜ້ອຍໜຶ່ງເດີ ບັດນີ້ເດີ ຂໍນອກເລື່ອງໜ້ອຍໜຶ່ງ. ພວກເມື່ອກ່ອນນະ ຂ້ອຍມີເງິນນ້ອງໃຈດີ 1000 ພໍ່ບຸນເດີ 1000 ບໍ່ 1000 1000 ນີ້ຂ້ອຍຂອດໄວ້ຈົນ ພີ່ນ້ອງເອີຍ ປວກຂຶ້ນຕິ. ໂອ້ ເຂົາວ່ານັ້ນກັນ ແລະພີ່ນ້ອງເພິ່ນນະຄິດວ່າຂ້ອຍນັ້ນອົມແລ້ວ. ບາງຄົນທີ່ເພິ່ນບໍ່ຄິດວ່າຂ້ອຍ ເພາະວ່າຂ້ອຍກໍບໍ່ໄດ້ຂຶ້ນໄປເລີຍເດ້. ທີ່ຈິງບໍ່ໄດ້ອົມ ມັດໄວ້ຊື່ ມັດຢູ່ນີ້ ມັດໄວ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກີນເດ້ນີ້ ເກີນເດ້ ເກີນ ເອົາ ເຈັດຫ້າ ມີ 1000 ເນາະ. 6,000 ອັນນີ້ເກີນ ເອົາໄປໃຊ້ຊະ ເອົາເຂົ້າກະເປົາ ໄປຂາຍນ້ຳມັນເນາະ. ເອົາໄວ້ ໄວ້ ແລ້ວກະຍັງມີອີກເຈົ້າໜຶ່ງ ເພາະວ່າຂ້ອຍບໍ່ໄດ້ຂຶ້ນອັນນັ້ນ ປັອບອັນນີ້ ແມ່ນ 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 ຄືຊື້ເລກຄືບໍ່ຖືກກວ່ານີ້ເດ້ ເນາະ. ມາດູຊິ ເປັນຫຍັງ ໄປຂອດໄວ້ ຂອດໄວ້ດີໆເດ້. ຂ້ອຍຍັງຕິດກັບບໍ່ບຸນ ນັ່ງກໍແຕ່ຫຶງ ກໍແຕ່ຍັງບໍ່ໄດ້ຫຍັງຈັກຫຍັງຢູ່ ເນາະ. ມີເສຍບໍ່? ນ້ອງປັອບນີ້ 2000 ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ພໍໄໝ? ມັດໄວ້ກັນແລ້ວ ຈະລົງບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ຕອນທີ່ບ່າວຍາວແລກມາຕອນນັ້ນກະໄດ້ຢູ່ປະມານ 1,300,000 ກັບປະມານ 50,000 ພີ່ນ້ອງເນາະ. ບໍ່ຮູ້ວ່າຕອນນີ້ໄດ້ເທົ່າໃດແລ້ວ ເງິນບາດນະ. ແຕ່ກີ້ເນາະ ມັນກໍຫຼາຍເດືອນແລ້ວ. ແມ່ນ ຫຼາຍເດືອນແລ້ວເງິນນະເນາະ. ກະມີບາງທ່ານເນາະ ບາງຄົນກໍຄິດວ່າບ່າວຍາວນີ້ເອົາເງິນນ້ອງປັອບໄປແລ້ວວ່າຊະ ກັບໃຈດີເນາະ. ບາງຄົນເພິ່ນກໍໃຊ້ຄຳຫຍາບນະເນາະ. ໂດຍໆ ຄ້າຍໆວ່າ ເຂົ້າໃຈ ເຂົ້າໃຈ ເຫັນຢູ່. ກໍເລີຍຂ້ອຍບໍ່ໄດ້ຂຶ້ນໄປ ບໍ່ໄດ້ອົມເດີພີ່ນ້ອງເດີ ບໍ່ໄດ້ອົມເນາະ ຍັງມັດໄວ້ຢູ່ນີ້ ໜັງກະຕິ້ວຢູ່ນີ້ ເບິ່ງ ບໍ່ໄດ້ອົມ ມັດໄວ້ຊື່ ເບິ່ງຈົນໜັງກະຕິ້ວເລີຍນີ້ເນາະ ບໍ່ໄດ້ອົມເນາະ. ມີແຕ່ວ່າຝາກໃຫ້ທາງບ່າວບຸນໄປມອບໃຫ້ເພິ່ນແດ່ເດີ. ໂດຍ ອັນນີ້ເປັນຂອງທາງນ້ອງປັອບ. ເພິ່ນຊິບໍ່ວ່າຂ້ອຍອົມຕໍ່ບໍ່? ເຈົ້າກໍຈະອົມເດ້. ກະແລ້ວແຕ່ເຈົ້າແຫຼະເນາະ. ຄ່ານ້ຳມັນ ຄ່ານ້ຳມັນບໍ່? ຂອງຂ້ອຍເອງເດີນີ້ເດີ ເງິນຂ້ອຍເອງ 50,000. ໄດ້ບໍ່ 2 ລິດ? ບໍ່ໄດ້ເນາະ. ເອົາກາເຟກໍເອົາກວ່າ. ລິດ 30 ເນາະ ມາອີກ 10,000 ຈ້າ. ເອົາເນາະ ເຈົ້າກໍເນາະ. ໂອ້ຍ ຊ່ວງນີ້ຊັອດແຮງນີ້ແຫຼະ. ໄປຜູ້ຊັອດ. ເຈົ້າຊັອດໃໝ່ບໍ່? ໃໝ່ບໍ່ດຽວນີ້ ຍັງເອົາຢູ່ເນາະ 50,000 ກໍ ໂອ້ ເອົາເບິດອັນນີ້ນະ. ໂອ້ ອັນລະ ອັນເງິນນີ້ນີ້ ສ່ວນໂຕນີ້ຂອງໃຈດີນີ້ເຮັດແນວໃດ? ແລ້ວແຕ່ ແລ້ວແຕ່ ຊື້ຫຍັງກໍໄດ້ ແລ້ວແຕ່ເຈົ້າຊິເຮັດເລີຍ. ເພາະວ່າເຮືອນຊານນ້ອງເພິ່ນກໍແລ້ວເບິດແລ້ວເດ້. ໄປມອບໃຫ້ເຈົ້າ ຫຼືເຮືອນນ້ອງປັອບ ຕອນນີ້ເພິ່ນຂາດຫຍັງເຈົ້າກໍໄປ ເພິ່ນກຳລັງເຮັດເຮືອນລາວຕອນນີ້. ນັ້ນແຫຼະ ເນາະ ຊື້ໄປເນາະ. ແມ່ນ ມອບໃຫ້ຮຽບຮ້ອຍແລ້ວ. ສ່ວນຜູ້ໃຫຍ່ເພິ່ນນີ້ ປາໂຕ ໂຕ 2,000 ນີ້ ບໍ່ຮູ້ເລີຍເດີບາດນີ້ ຂ້ອຍບໍ່ຈື່ເດ້. ແຕ່ວ່າບ່າວຍາວເຄີຍເວົ້າໄປ ໃນ ມີໜັງຢາງບໍ່? ໃນຄລິບແລ້ວ ເພາະວ່າເພິ່ນຝາກມາທາງເຟສຂ້ອຍ ໂຕຢູ່ໄທຫັ້ນນະ. ລືມແລ້ວເນາະ ກໍມີແຕ່ຜູ້ໃຫຍ່ໃຈດີກໍໄດ້ ເພາະວ່າດົນ ໂດຍ ໂດນພໍສົມຄວນນະເນາະ. ຮອດແລ້ວເດີພີ່ນ້ອງເດີ ກໍມີແຕ່ ພີ່ນ້ອງ ເບິ່ງຈາກບ່າວບຸນລະ ຄັນວ່າບ່າວບຸນ ບໍ່ຮອດກໍບ່າວບຸນອົມຕໍ່. ເລື່ອງເຈົ້າ ເລື່ອງເຈົ້າຕົວນັ້ນເນາະ. ເອົາເດີ ຢ່າງເດີ ຄືຊິຈົບພາລະກິດເດີເນາະ. ໂດຍ ຈົບແລ້ວບໍ່? ຈົບແລ້ວກໍ ຈົບແລ້ວເນາະ ຂໍໂຕກ່ອນ ມີແຕ່ ນັ້ນເດີ. ນີ້ຊື່ກໍມີນີ້ພີ່ນ້ອງ ຕອນນັ້ນນີ້ ນ້ອງໃຈດີ ແຕ່ວ່ານ້ອງປັອບນີ້ອອກ ມັນອອກ. ເບິ່ງໄດ້ ຄຳວ່ານັ້ນກໍຊື້ໄຂ່ໃຫ້ລາວນະ. ແນວຊິໄດ້ກິນດົນແດ່ເນາະ. ຊື້ໄຂ່ມັນບໍ່ດົນ ມັນໜັງເຂັ້ມ ໜັງເຂັ້ມເນາະ. ໄປຊະລູກເດີ. ໂອ້ ແມ່ນ ເອົາມາປະກ່ອນເດີ ສະເດີເດີ ຢ່າລືມເດີ ສັນຍາກັນໄວ້ລະ. ໄຫ້ບໍ່? ເກີມຢູ່ ພໍ່ກໍເກີມຍ້ວຍໜ້ອຍໜຶ່ງ. ພຸ້ນ ຜູ້ໃຫຍ່ ຈັບກ້ອງ ບໍ່? ຕາກ້ອງໄຫ້ ພີ່ນ້ອງເອີຍ. ຊຶ້ງ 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 ຊຶ້ງບໍ່? ຂອງແທ້ເດ້ ບໍ່ແມ່ນຫຍັງເດ້. ມັນເລິກມັນລື່ນ ທາງໝູ່ຄູ່ເນາະ ພີ່ນ້ອງເອີຍ. ໂອເຄ ສະບາຍດີເດີ ສະບາຍດີ. ດຽວຂໍຖ່າຍຮູບ ແລ້ວ ພີ່ນ້ອງເອີຍ ບາງທີກໍຂໍໂຕຈົບຄລິບ. ໄປຊະ ມີແຕ່ເອົາເງິນໃຫ້ທາງພໍ່ແມ່ກ່ອນ ພີ່ນ້ອງເນາະ. ແມ່ເດີ ເງິນບໍ່ຫຼາຍດອກ ເຮົາກະພໍໄດ້ໃຫ້ໄປຊື້ ປັນເຮົາ ປັນເລີຍ ຍັງບໍ່ໃຫ້ເຮົາຊ້ຳ ພໍໄດ້ໃຫ້ໄປຊື້ກັນວ່າ ເງິນໄວ້ໃສ? ຂອງລຸງນີ້ເນາະ. ປາແດກແປ້ງນົວຫັ້ນແຫຼະ. ແມ່ນບໍ່? ໃຫ້ເຮົາບໍ່? ໄດ້ ພໍໄດ້ໄປຊື້ປາແດກແປ້ງນົວ. ນ້ຳມັນລຸງເຈົ້າ ເອົາ ເຮົາປົນເອົາເລີຍ. ຂອບໃຈລຸງ. ຖືກ ໄດ້ເງິນ ຈະໄດ້ຫຼາຍ ໄດ້ເງິນລຸງ ຄືກັນນັ້ນແຫຼະເນາະ. ສົ່ງຕໍ່ເລີຍ ເຂົາກໍໃຫ້ເລື້ອຍໆແດ່. ໂດຍ ເອົາ ຊິວ່າຫຍັງເນາະ. ບໍ່ວ່າດອກເຮົາ ຮັກແພງຄືເກົ່າເນາະ. ໂດຍ ໂດຍ ບໍ່ໄດ້ຕິບໍ່ໄດ້ຫິຫຍັງໄດ້ນີ້ນະ. ອັນນີ້ໄດ້ ບໍ່ໄດ້ເວົ້າອີກນະ. ຫຼາຍໆເດີ ເນາະ ມັນເວນກຳມັນຮອດ ບໍ່ເປັນຫຍັງດອກ ຮັກແພງກັນຄືເກົ່າ. ຮັກແພງຄືເກົ່າເດ້. ໄປເບິດ ພໍແລ້ວ ລາວເບິດນ້ຳຕາຄູ່ໜຶ່ງ. ໄປເດີ ໄປເດີ ໄປເດີເນາະ. ໂອເຄ ໄປພີ່ນ້ອງເອີຍ ມີແຕ່ນັ້ນແຫຼະ. ໄປ ໂອເຄຊະພີ່ນ້ອງເອີຍ ກະຍືດຍາວໜ້ອຍໜຶ່ງເດີ ຄລິບນີ້ກະມາຢ້ຽມມາຢາມທາງລູກຊາຍ ພີ່ນ້ອງເອີຍເນາະ ກະຕ່າງມາບອກມາສອນນຳເລີຍແດ່ ແລ້ວກະຕ່າງບ່າວຍາວເອົາເງິນມາໃຫ້ ຈາກເງິນໂຄສະນາ ຫຼືວ່າເງິນສ່ວນໂຕບ່າວຍາວເອງຫັ້ນແຫຼະ ພີ່ນ້ອງເອີຍ ກະບໍ່ຫຼວງບໍ່ຫຼາຍ ກະສ່ຳທີ່ບ່າວຍາວຊ່ອຍໄດ້ ຄືຈາກຈິດຈາກໃຈຄົນທີ່ເປັນພໍ່ຜູ້ໜຶ່ງນະ ພີ່ນ້ອງ ກະເ ວົ້າຈາກໃຈບ່າວຍາວເລີຍກໍບໍ່ເຄີຍ ບໍ່ເຄີຍແບບວ່າ ບໍ່ເຄີຍເລີຍຊິບໍ່ຄິດເຫັນລູກ ມີຫຍັງກໍຄິດເຫັນລູກຕະຫຼອດ ພີ່ນ້ອງເອີຍ. ສຳລັບບ່າວຍາວຄິດເຫັນລູກ ແຕ່ລະເດືອນນີ້ຄິດຕະຫຼອດວ່າລູກ ຕ້ອງລູກມາກ່ອນຫັ້ນນະ ພີ່ນ້ອງເນາະ. ກະເຮັດໃຫ້ບຸນເຮົາມັນ ເຖິງບ່າວຍາວຈະບໍ່ໄດ້ຢູ່ກັບແມ່ເພິ່ນ ແຕ່ວ່າລູກກະບ່າວຍາວຍັງຄືເກົ່າເນາະ ພີ່ນ້ອງເນາະ. ເອົາ ຜິດພາດປະການໃດ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ກະຂໍຂອບຄຸນຂອບຄຸນເນາະ ຢູ່ດີມີແຮງ ຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ຕອນນີ້ບ່າວຍາວກໍມອບເງິນໃຫ້ທາງບ່າວບຸນເປັນທີ່ຮຽບຮ້ອຍແລ້ວເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ຂໍໃຫ້ສຸກກາຍສຸກໃຈຕະຫຼອດປີ ແລະ ຕະຫຼອດໄປເນາະ ສຸຂະພາບຮ່າງກາຍແຂງແຮງເນາະ. ໂດຍ ບາຍບາຍເດີ ພີ່ນ້ອງເດີເນາະ.